ໃນຂະບວນວິວັດແຫ່ງການຕໍ່ສູ້ກູ້ຊາດ, ປົກປັກຮັກສາ ແລະ ສ້າງສາປະເທດຊາດທີ່ລຳບາກຍາວນານ ແລະ ສະຫງ່າອົງອາດຂອງປະຊາຊົນລາວ ໄດ້ສ້າງໃຫ້ມີປະທານໄກສອນ ພົມວິຫານ ວີລະບຸລຸດຂອງຊາດ, ປະທານສຸພັນນະວົງ ເຈົ້າຊາຍແດງ ແລະ ຜູ້ນຳທີ່ເກັ່ງກ້າສາມາດຫຼາຍທ່ານ. ໃນນັ້ນມີປະທານຄຳໄຕ ສີພັນດອນ ຜູ້ນຳທີ່ເຄົາລົບຮັກຂອງພວກເຮົາ. ປະທານຄຳໄຕ ສີພັນດອນ ກຳເນີດເມື່ອວັນທີ 8 ກຸມພາ ປີ 1923 ໃນຄອບຄົວຊາວນາຜູ້ດຸໝັ່ນຂະຫຍັນພຽນ ທີ່ບ້ານຫົວໂຂງ ເມືອງໂຂງ ແຂວງຈຳປາສັກ. ໂດຍໄດ້ຮັບການປູກຝັງບົ່ມສອນຈາກຄອບຄົວທີ່ມີມູນເຊື້ອຮັກຊາດ, ກໍຄືການສຶກສາຮຽນຮູ້ຈາກມູນເຊື້ອຕໍ່ສູ້ເດັດຂາດບໍ່ຍອມຈຳນົນຂອງປະຊາຊົນລາວບັນດາເຜົ່າ ຕ້ານພວກສັກດິນາລ່າເມືອງຂຶ້ນຜູ້ຫວງຫານ. ໂດຍສະເພາະຢ່າງຍິ່ງ ເມື່ອເຕີບໃຫຍ່ຂຶ້ນ, ປະທານໄດ້ສຳຜັດກັບຄວາມທຸກທໍລະທົມຂົມຂື່ນຂອງຊາດລາວ, ຂອງປະຊາຊົນລາວບັນດາເຜົ່າທີ່ສູນເສຍເອກະລາດ ແລະ ຕົກເປັນຂ້ອຍຂ້າຂອງພວກຈັກກະພັດລ່າເມືອງຂຶ້ນ, ດ້ວຍຄວາມມຸ່ງຫວັງກອບກູ້ເອກະລາດ ແລະ ອິດສະຫຼະພາບຈາກພວກລ່າເມືອງຂຶ້ນຜູ້ຮຸກຮານ ແລະ ພວກສັກດິນາປະຕິການຂາຍຊາດມາໃຫ້ແກ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ. ພໍອາຍຸໄດ້ 7 ປີ, ປີ 1931 ທ່ານມະຫາແກ້ວ ຊຶ່ງເປັນຂ້າລາຊະການການສຶກສາຢູ່ວຽງຈັນ ໄດ້ຮັບເອົາປະທານຄຳໄຕ ສີພັນດອນ ຂຶ້ນມາຢູ່ນຳ ແລະ ຮຽນໜັງສືຢູ່ວຽງຈັນ. ຕະຫຼອດເວລາ 10 ປີ, ທັງຮຽນໜັງສື, ທັງອອກແຮງງານ, ຊ່ວຍວຽກຄອບຄົວ, ປະທານໄດ້ຮັບການອົບຮົມບົ່ມເພາະ ແລະ ຮຽນຮູ້ຫຼາຍສິ່ງຫຼາຍຢ່າງທີ່ມີປະໂຫຍດຈາກທ່ານມະຫາແກ້ວ ແລະ ໄດ້ສຳຜັດກັບຄວາມບໍ່ຍຸຕິທຳຂອງສັງຄົມໃນເວລານັ້ນ, ນັບທັງການຈຳແນກຊັ້ນວັນນະຢູ່ໃນໝູ່ນັກຮຽນທີ່ມີຕົ້ນກຳເນີດແຕກຕ່າງກັນ. ເມື່ອຮຽນຈົບຢູ່ໂຮງຮຽນໂກແລເດີປາວີ ເປັນໂຮງຮຽນມັດທະຍົມຕອນປາຍ, ເພິ່ນໄດ້ໄປສຶກສາຕໍ່ທີ່ໄຊງ່ອນ ພາກໃຕ້ຫວຽດນາມ. ຫຼັງຈາກຈົບການສຶກສາແລ້ວ, ປີ 1945 ເພິ່ນໄດ້ຮັບລາຊະການ ແລະ ປະຈຳຢູ່ຜົ້ງສາລີ, ເຊິ່ງເປັນແຂວງທີ່ທຸລະກັນດານ ແລະ ຕັ້ງຢູ່ເໜືອສຸດຂອງດິນລາວ. ຕໍ່ມາ, ພວກຂຸນເສິກຍີ່ປຸ່ນໄດ້ເຂົ້າຍຶດເອົາດິນອິນໂດຈີນ. ພວກຝຣັ່ງໄດ້ຍອມຈຳນົນຕໍ່ຍີ່ປຸ່ນ. ປະທານໄດ້ຖືກສົ່ງໄປຄຸນໝິງ, ມົນທົນຢູນນານ, ຈາກນັ້ນໄປການກຸດຕາ ອິນເດຍ ແລະ ໄປໄຊງ່ອນ. ໃນເວລາທີ່ເພິ່ນຜ່ານປະເທດຕ່າງໆນັ້ນ, ລ້ວນແຕ່ໄດ້ຮູ້ໄດ້ເຫັນ, ໄດ້ສຳຜັດໂດຍກົງກັບຂະບວນການຕໍ່ສູ້ຕ້ານຈັກກະພັດຜູ້ຮຸກຮານຂອງປະຊາຊົນປະເທດເຫຼົ່ານັ້ນ ເຊັ່ນ ຂະບວນການລຸກຮືຂຶ້ນຕ້ານພວກຟາດຊິດຍີ່ປຸ່ນຂອງປະຊາຊົນຈີນ, ຂະບວນການຕ້ານຈັກກະພັດຂອງປະຊາຊົນອິນເດຍ ແລະ ຂະບວນການຕໍ່ຕ້ານພວກລ່າເມືອງຂຶ້ນຂອງປະຊາຊົນພາກໃຕ້ຫວຽດນາມ. ຮອດປີ 1946 ປະທານໄດ້ກັບມາລາວ ແລະ ຮັບລາຊະການຢູ່ປາກເຊ. ເວລານັ້ນຢູ່ລາວໄດ້ມີຂະບວນການຕໍ່ສູ້ຂອງປະຊາຊົນຕ້ານພວກລ່າເມືອງຂຶ້ນຝຣັ່ງທີ່ກັບມາຮຸກຮານລາວອີກເທື່ອໃໝ່ ແລະ ມີການຈັດຕັ້ງລັດຖະບານລາວອິດສະຫຼະຕໍ່ຕ້ານ. ຢູ່ພາກໃຕ້ລາວ, ເຖິງວ່າບໍ່ສາມາດຈັດຕັ້ງການລຸກຮືຂຶ້ນຍຶດອຳນາດກໍຕາມ, ແຕ່ຜົນກະທົບຂອງຂະບວນການຕໍ່ຕ້ານຂອງປະຊາຊົນທົ່ວປະເທດ, ກໍຄືຂອງປະຊາຊົນທ້ອງຖິ່ນຈຳປາສັກ, ປາກເຊ, ຕໍ່ປະຊາຊົນຊັ້ນຄົນຕ່າງໆ ກໍກວ້າງຂວາງ ແລະ ແຂງແຮງ. ສິ່ງດັ່ງກ່າວໄດ້ສົ່ງຜົນສະທ້ອນໂດຍກົງເຖິງແນວຄິດຈິດໃຈຂອງປະທານຄຳໄຕ ສີພັນດອນ, ເຮັດໃຫ້ເພິ່ນເລີ່ມມີການເຄື່ອນໄຫວຕໍ່ຕ້ານດ້ວຍຮູບການຕ່າງໆ. ໃນເດືອນມີນາ ປີ 1947 ດ້ວຍຄວາມເບື່ອໜ່າຍຄຽດຊັງຕໍ່ການປົກຄອງທີ່ໂຫດຮ້າຍປ່າເຖື່ອນຂອງພວກລ່າເມືອງຂຶ້ນຝຣັ່ງ ແລະ ຄວາມບໍ່ເປັນທຳຈາກພວກສັກດິນາ ແລະ ເຈົ້າຂຸນມູນນາຍທ້ອງຖິ່ນ, ປະທານໄດ້ຕື່ນຕົວຮັກຊາດໄປເຮັດການປະຕິວັດ. ເພິ່ນໄດ້ເດີນທາງປິດລັບອອກຈາກເມືອງປາກເຊ ໄປພົບກັບຂະບວນການລາວອິດສະຫຼະ ເຊິ່ງມີທີ່ໝັ້ນຢູ່ແຖບຊາຍແດນລາວໄທ. ຈາກນັ້ນໄດ້ເຂົ້າໄປຈັງຫວັດອຸບົນ ເພື່ອສືບຕໍ່ເດີນທາງໄປພົບສະເດັດເຈົ້າເພັດຊະລາດ ແລະ ສະເດັດເຈົ້າສຸພານຸວົງທີ່ບາງກອກ ປະເທດໄທ. ສະເດັດເຈົ້າສຸພານຸວົງ ໃນຖານະເປັນລັດຖະເສນາ ຮັບຜິດຊອບກະຊວງການຕ່າງປະເທດ ແລະ ຜູ້ບັນຊາການສູງສຸດກອງທະຫານລາວອິດສະຫຼະ ໄດ້ມອບໜ້າທີ່ໃຫ້ປະທານຄຳໄຕ ສີພັນດອນ ເປັນນາຍທະຫານປະຈຳເສນາທິການພາກໃຕ້ ແລະ ໃຫ້ຊີ້ນຳກອງຮ້ອຍໄຊຈັກກະພັດ, ເຊິ່ງແມ່ນກຳລັງປະກອບອາວຸດຂອງລັດຖະບານລາວອິດສະຫຼະ ທີ່ສະເດັດເຈົ້າສຸພັນນະວົງເປັນຜູ້ປະກາດສ້າງຕັ້ງ ແລະ ທ່ານ ສີທົນ ກົມມະດຳ ເປັນຜູ້ບັນຊາ. ໃນລະຫວ່າງປີ 1947 ສະພາບການເມືອງຢູ່ໄທມີການປ່ຽນແປງ. ລັດຖະບານທ່ານ ປຣີດີ ພະນົມຍົງ ຫົວໜ້າເສລີໄທ ຖືກໂຄ່ນລົ້ມ. ຈອມພົນ ປ. ພິບູນສົງຄາມ ຂຶ້ນເປັນນາຍົກລັດຖະມົນຕີ ໄດ້ດຳເນີນການປາບປາມຂະບວນເສລີໄທ ແລະ ໄດ້ສົມຮູ້ຮ່ວມຄິດກັບຝຣັ່ງ ປາບປາມກຳລັງລັດຖະບານລາວຕໍ່ຕ້ານ. ສະນັ້ນ, ຢູ່ບາງກອກ ປະເທດໄທ ໄດ້ມີກອງປະຊຸມຄັ້ງປະຫວັດສາດ ເພື່ອປຶກສາຫາລືກ່ຽວກັບສະພາບການເມືອງຢູ່ໄທ ແລະ ອະນາຄົດຂອງກຳລັງຕໍ່ຕ້ານ, ໂດຍມີສະເດັດເຈົ້າເພັດຊະລາດ, ເຈົ້າສຸກວົງສັກ, ທ່ານ ຄຳໄຕ ສີພັນດອນ, ທ່ານ ພູມີ ວົງວິຈິດ ເຂົ້າຮ່ວມ. ໃນກອງປະຊຸມ, ປະທານ ຄຳໄຕ ສີພັນດອນ ໄດ້ມີຄວາມເຫັນສຸດທີ່ມີຄວາມໝາຍສຳຄັນວ່າ, ການເຄື່ອນໄຫວຂອງພວກເຮົາ ຖ້າຈະອາໄສດິນໄທເພື່ອເຄື່ອນໄຫວທີ່ຜ່ານມານັ້ນ ແມ່ນຈະສືບຕໍ່ພົບຄວາມຫຍຸ້ງຍາກ. ສະນັ້ນ, ພວກເຮົາຄວນນຳເອົາກຳລັງເຂົ້າໄປກໍ່ສ້າງຮາກຖານການເມືອງ, ກໍ່ສ້າງຖານທີ່ໝັ້ນຢູ່ດິນລາວ, ໂດຍກຳເອົາປະຊາຊົນ, ອີງໃສ່ປະຊາຊົນເພື່ອດຳເນີນການຕໍ່ຕ້ານ, ຈຶ່ງຈະເຮັດໃຫ້ຂະບວນການຕໍ່ຕ້ານນັບມື້ນັບເຕີບໃຫຍ່ຂະຫຍາຍຕົວ ແລະ ຍາດໄດ້ໄຊຊະນະ. ກອງປະຊຸມໄດ້ເຫັນດີຕາມຄວາມເຫັນຂອງປະທານ. ທ້າຍປີ 1948 ປະທານໄດ້ຈັດຕັ້ງບັນຊານຳເອົາກອງໄຊຈັກກະພັດເຄື່ອນອອກຈາກທີ່ໝັ້ນຍອດເຊລຳເພົາ ໄປສູ່ແຖບພູຫຼວງ ຕິດກັບສະຫວັນນະເຂດຫ້າແຫ່ງ ສາທາລະນະລັດປະຊາທິປະໄຕຫວຽດນາມ. ໃນນາມຕາງໜ້າລັດຖະບານລາວອິດສະຫຼະຕໍ່ຕ້ານ, ປະທານ ຄຳໄຕ ສີພັນດອນ ໄດ້ພົບປະກັບທ່ານ ຟາມ ວັນດົງ ຜູ້ແທນລັດຖະບານສາທາລະນະລັດປະຊາທິປະໄຕຫວຽດນາມ ປະຈຳພາກໃຕ້ຫວຽດນາມ ເພື່ອປຶກສາຫາລືກ່ຽວກັບການຮ່ວມມືກັນຕ້ານພວກລ່າເມືອງຂຶ້ນຝຣັ່ງ. ການພົບປະລະຫວ່າງສອງທ່ານໃນຄັ້ງນີ້ ໄດ້ເປັນໜຶ່ງໃນບັນດາຂີດໝາຍທີ່ສຳຄັນແຫ່ງການຮ່ວມສຳພັນສູ້ຮົບລະຫວ່າງປະຊາຊົນສອງຊາດລາວ-ຫວຽດນາມ, ສ້າງເງື່ອນໄຂໃຫ້ແກ່ການຕໍ່ຕ້ານຂອງລາວໄປສູ່ບາດກ້າວຂະຫຍາຍຕົວໃໝ່ທີ່ເຕັມໄປດ້ວຍຄວາມຫວັງອັນສົດໃສ. ຜ່ານການເຄື່ອນໄຫວໄລຍະໜຶ່ງຢູ່ທິດຕາເວັນອອກຂອງແຂວງສາລະວັນ ແລະ ອັດຕະປື, ປະທານສັງເກດເຫັນວ່າ ເຂດນີ້ເປັນເຂດຫ່າງໄກສອກຫຼີກ, ດ້ານດີແມ່ນມີເງື່ອນໄຂເຊື່ອງຊ້ອນກຳລັງ, ທັງອີງໃສ່ເຂດປົດປ່ອຍຂອງສະຫະເຂດຫ້າຫວຽດນາມ, ແຕ່ປະຊາຊົນເຂດນີ້ພັດຢູ່ກະຈັດກະຈາຍ, ຍັງທຸກຍາກຫຼາຍ, ບໍ່ອາດສ້າງເປັນທີ່ໝັ້ນຍາວນານໄດ້. ສະນັ້ນ, ຄວນນຳເອົາກຳລັງໄປສູ່ເຂດທີ່ມີຄວາມສະດວກກວ່າ, ເພື່ອມີເງື່ອນໄຂສ້າງເປັນຖານທີ່ໝັ້ນຍາວນານຂອງກຳລັງຕໍ່ຕ້ານທົ່ວເຂດໃຕ້ລາວ. ໃນທ້າຍປີ 1949 ພາຍຫຼັງມີການກະກຽມຢ່າງລະອຽດ, ປະທານໄດ້ນຳພາກອງໂຄສະນາປະກອບອາວຸດປະສົມລາວ-ຫວຽດນາມ ລົງໄປສູ່ທິດໃຕ້ແຂວງອັດຕະປື, ໂດຍກຳນົດເອົາຕີນສາຍພູຫຼວງເຂດຕາເວັນຕົກສຽງໃຕ້ຂອງແຂວງອັດຕະປື ໃຫ້ເປັນທີ່ໝັ້ນປິດລັບຂອງກຳລັງຕໍ່ຕ້ານ. ເມື່ອມາເຖິງທິດຕາເວັນຕົກສຽງໃຕ້ຂອງແຂວງອັດຕະປື, ປະທານໄດ້ຈັດຕັ້ງກຳລັງພາຍໃຕ້ຮູບການໂຄສະນາປະກອບອາວຸດ ແລະ ໜ່ວຍປະຕິບັດງານ, ໂດຍແບ່ງເປັນຫຼາຍຈຸດຫຼາຍໜ່ວຍ ກະຈາຍລົງສູ່ຮາກຖານປະຊາຊົນ ເພື່ອເຮັດໜ້າທີ່ໂຄສະນາປຸກລະດົມຂົນຂວາຍປະຊາຊົນ, ຊ່ວຍເຫຼືອປະຊາຊົນເຮັດການຜະລິດ, ປົວແປງຊີວິດການເປັນຢູ່ ແລະ ຈັດຕັ້ງຂະບວນການມະຫາຊົນເຂົ້າຮ່ວມຂະບວນການຕໍ່ຕ້ານ, ສ້າງຫຼັກແຫຼ່ງແກ່ນສານ, ຍາດແຍ່ງຊັ້ນຄົນຜູ້ຊົງຄຸນວຸດທິໃນທ້ອງຖິ່ນ, ຂ້າລາຊະການຊັ້ນຜູ້ນ້ອຍ, ນັກຮຽນຮູ້ປັນຍາຊົນ, ພໍ່ຄ້າຊາວຂາຍ, ພະສົງອົງເຈົ້າເຂົ້າຮ່ວມການຕໍ່ຕ້ານ. ຈາກນັ້ນຈຶ່ງສົມທົບລະຫວ່າງວຽກງານໂຄສະນາຂົນຂວາຍມະຫາຊົນ ກັບການບຸກຕີສັດຕູດ້ວຍກຳລັງປະກອບອາວຸດ ເພື່ອເປັນການນາບຂູ່ສັດຕູ ແລະ ສ້າງຄວາມເຊື່ອໝັ້ນຕໍ່ກຳລັງຕໍ່ຕ້ານ. ໃນປີ 1950 ປະທານໄດ້ນຳພາຄະນະຜູ້ແທນແນວລາວຕໍ່ຕ້ານເຂດໃຕ້ ເດີນທາງຂຶ້ນເມືອສູນກາງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ແນວລາວຕໍ່ຕ້ານທົ່ວປະເທດ. ໃນກອງປະຊຸມຄັ້ງນີ້, ປະທານໄດ້ຮັບການເລືອກຕັ້ງເຂົ້າໃນຄະນະກຳມະການສູນກາງແນວລາວອິດສະຫຼະ. ໃນນາມກຳມະການແນວລາວຕໍ່ຕ້ານທົ່ວປະເທດ, ປະທານໄດ້ຮັບການມອບໝາຍໃຫ້ຮັບຜິດຊອບຫ້ອງການແນວລາວອິດສະຫຼະ ແລະ ຫ້ອງການລັດຖະບານລາວຕໍ່ຕ້ານ. ໃນຕົ້ນປີ 1952 ສູນກາງໄດ້ມອບໝາຍໃຫ້ປະທານລົງຊີ້ນຳການປັບປຸງ. ເພິ່ນໄດ້ນຳພາບັນດາສະຫາຍຄະນະຮັບຜິດຊອບເຂດກາງ ຕີລາຄາສະພາບພາຍໃນ ແລະ ພາຍນອກຢ່າງພາວະວິໄສ, ລົງເລິກສາເຫດຕ່າງໆ, ຈັດຕັ້ງສະຫຼຸບຖອດຖອນບົດຮຽນ ແລະ ວາງທິດທາງແກ້ໄຂຢ່າງແທດເຖິງ. ຫຼັງຈາກນັ້ນໄດ້ເຄື່ອນຍ້າຍສຳນັກງານເຂດ ແລະ ກຳລັງຈາກແຖບຊາຍແດນຫວຽດນາມເຂົ້າລາວ, ເອົາເຂດເມືອງບົວລະພາເປັນທີ່ໝັ້ນ. ເພິ່ນໄດ້ຈັດຕັ້ງກອງໂຄສະນາປະກອບອາວຸດ ເພື່ອເຮັດໜ້າທີ່ປຸກລຸກຂົນຂວາຍມະຫາຊົນ, ເພື່ອຝັງຮາກຫ້ອຍພວງນຳມະຫາຊົນ. ປະທານໄດ້ເຮັດວຽກຢ່າງບໍ່ຮູ້ອິດຮູ້ເມື່ອຍ, ບາງຄັ້ງພົບຄວາມຫຍຸ້ງຍາກ ແລະ ເຈັບປ່ວຍ, ແຕ່ເພິ່ນກໍຍັງເຮັດວຽກດ້ວຍຄວາມອົດທົນ, ເຊິ່ງໄດ້ກາຍເປັນແບບຢ່າງໃນນ້ຳໃຈເສຍສະຫຼະ, ທັງເປັນການປຸກລະດົມກຳລັງໃຫ້ແກ່ພະນັກງານນັກຮົບ ໃນການຜ່ານຜ່າອຸປະສັກຂໍ້ຫຍຸ້ງຍາກຕ່າງໆ. ຍ້ອນການວາງທິດທາງແກ້ໄຂຢ່າງຖືກຕ້ອງ, ບວກກັບການຊີ້ນຳອັນແທດເຖິງຂອງປະທານ, ໄດ້ເຮັດໃຫ້ຂະບວນການຕໍ່ຕ້ານຢູ່ເຂດກາງມີຄວາມເຂັ້ມແຂງ. ຮອດທ້າຍປີ 1952 ທົ່ວເຂດກາງສາມາດກໍ່ສ້າງຮາກຖານການເມືອງໄດ້ 400 ກວ່າແຫ່ງ, ກຳລັງກອງຫຼອນໄດ້ 120 ໝວດ, ຫຼາຍເມືອງໄດ້ສ້າງຕັ້ງອຳນາດການປົກຄອງຕໍ່ຕ້ານຂຶ້ນ. ໃນທ້າຍປີ 1953 ປະທານໄດ້ເດີນທາງໄປຫວຽດນາມ ເພື່ອເຂົ້າຮ່ວມກອງປະຊຸມ ເຊິ່ງຈັດຂຶ້ນໂດຍລັດຖະບານລາວຕໍ່ຕ້ານ ແລະ ລັດຖະບານສາທາລະນະລັດປະຊາທິປະໄຕຫວຽດນາມ, ແນໃສ່ຕົກລົງເປີດບັ້ນຮົບຢູ່ພາກເໜືອອິນໂດຈີນ. ປະທານໄດ້ຮັບມອບໝາຍໃຫ້ຊີ້ນຳບັນຊາດ້ານຮົບພາກກາງຂອງລາວ ທີ່ມີຊື່ລັບວ່າ ດ້ານຮົບເດ. ພາຍຫຼັງສູ້ຮົບຢ່າງດຸເດືອດເປັນເວລາ 4 ເດືອນ, ດ້ານຮົບຢູ່ເຂດກາງໄດ້ສິ້ນສຸດລົງ. ພວກເຮົາສາມາດປົດປ່ອຍເມືອງຍົມມະລາດ, ປົດປ່ອຍຕົວເມືອງທ່າແຂກ ແລະ ທົ່ວແຂວງຄຳມ່ວນ. ເສັ້ນທາງເລກທີ 13 ຖືກຕັດເປັນຕອນ, ເຮັດໃຫ້ເຂດປົດປ່ອຍພາກກາງພາກໃຕ້ຕິດລຽນກັບເຂດອິດສະຫຼະຂອງສະຫະເຂດ 5 ຫວຽດນາມ ແລະ ທິດຕາເວັນອອກສຽງເໜືອກຳປູເຈຍ, ສາມາດຕອບສະໜອງໜ້າທີ່ປະສານສົມທົບກັບສະໜາມຮົບຕົ້ນຕໍຢູ່ພາກເໜືອອິນໂດຈີນ, ປະກອບສ່ວນຢ່າງສຳຄັນເຂົ້າໃນການທັບມ້າງແຜນການປາບໃຫ້ສະຫງົບຂອງນາຍພົນນາວາ ຜູ້ບັນຊາການທະຫານຝຣັ່ງຢູ່ອິນໂດຈີນ, ກໍຄືເຂົ້າໃນການຕີດັບສູນສັດຕູຢູ່ດຽນບຽນຟູຂອງກອງທັບ ແລະ ປະຊາຊົນ. ຫວຽດນາມບັງຄັບໃຫ້ຝຣັ່ງຕ້ອງຍອມເຊັນສັນຍາເຊີແນວປີ 1954 ກ່ຽວກັບອິນໂດຈີນ, ຟື້ນຟູສັນຕິພາບ, ຮັບຮູ້ຖານະຖືກກົດໝາຍຂອງກຳລັງປະເທດລາວ, ເອົາສອງແຂວງຫົວພັນ ແລະ ຜົ້ງສາລີເປັນເຂດເຕົ້າໂຮມ ແລະ ພາຍໃຕ້ການຄຸ້ມຄອງໂດຍກົງຂອງປະເທດລາວ. ສັນຍາເຊີແນວປີ 1954 ແລະ ການທີ່ສອງແຂວງຜົ້ງສາລີ ແລະ ຫົວພັນ ຂຶ້ນກັບການຄຸ້ມຄອງໂດຍກົງຂອງຝ່າຍປະເທດລາວນັ້ນ ຖືເປັນການປະລາໄຊທີ່ສຳຄັນຂອງພວກລ່າມັ້ງຂຶ້ນຝຣັ່ງ ແລະ ລູກມື. ພ້ອມນັ້ນກໍແມ່ນໄລຍະການປ່ຽນມືອັນເປື້ອນເລືອດ ຈາກພວກລ່າມັ້ງຂຶ້ນຝຣັ່ງມາເປັນຈັກກະພັດອາເມລິກາ. ພາຍຫຼັງສັນຍາເຊີແນວ, ພວກເຂົາໄດ້ປະຕິບັດກົນອຸບາຍສອງດ້ານ. ດ້ານໜຶ່ງແມ່ນແກ່ຍາວປະຕິບັດສັນຍາເຊີແນວ ແລະ ອີກດ້ານໜຶ່ງໄດ້ກະກຽມກຳລັງບຸກໂຈມຕີເຂົ້າສອງແຂວງເຕົ້າໂຮມ ແລະ ເປີດບັ້ນຮົບກວາດລ້າງເຂດທີ່ໝັ້ນເກົ່າຢູ່ 10 ແຂວງ. ເພື່ອຕ້ານກົນອຸບາຍດັ່ງກ່າວ, ສູນກາງໄດ້ວາງໜ້າທີ່ ແລະ ທິດທາງຕໍ່ສູ້ທາງການທະຫານ ແລະ ການເມືອງ. ປະທານຄຳໄຕ ສີພັນດອນ ທັງຊ່ວຍປະທານໄກສອນ ພົມວິຫານ ຊີ້ນຳການປົກປັກຮັກສາສອງແຂວງເຕົ້າໂຮມ ແລະ ທັງບັນຊາໂດຍກົງໃນການຕີເອົາຊະນະສັດຕູຢູ່ສະໜາມຮົບສະເລີຍ ເມືອງເປິນ, ເຊິ່ງແມ່ນທິດຕົ້ນຕໍທີ່ສັດຕູບຸກເຂົ້າຊຳເໜືອ. ຫຼັງຈາກນັ້ນ, ເພິ່ນໄດ້ຮັບມອບໝາຍໃຫ້ນຳພາການກໍ່ສ້າງຮາກຖານການເມືອງຢູ່ 10 ແຂວງ, ທັງມອບໃຫ້ເຮັດວຽກນຳຄະນະກຳມະການກວດກາສາກົນ. ປະທານໄດ້ບາກບັ່ນພະຍາຍາມ ແລະ ນຳໃຊ້ບົດຮຽນຕົວຈິງເຂົ້າໃນການຈັດຕັ້ງ ນຳພາຂະບວນການມະຫາຊົນ, ເຮັດໃຫ້ຮາກຖານປະຊາຊົນຢູ່ 10 ແຂວງໄດ້ຮັບການຈັດຕັ້ງປັບປຸງຢ່າງແໜ້ນໜາ. ການຈັດຕັ້ງແນວລາວຮັກຊາດທີ່ຢູ່ພາຍໃຕ້ການນຳພາຂອງພັກໄດ້ຮັບການຈັດຕັ້ງຂຶ້ນ ແລະ ຂະຫຍາຍຕົວຢູ່ໃນທົ່ວປະເທດ, ເຊິ່ງໄດ້ດຶງດູດເອົາປະຊາຊົນຊັ້ນຄົນຕ່າງໆຢ່າງກວ້າງຂວາງ ເຂົ້າຮ່ວມໃນຂະບວນການຕໍ່ສູ້ຕ້ານພວກຈັກກະພັດຜູ້ຮຸກຮານ, ຕໍ່ສູ້ເພື່ອສັນຕິພາບເປັນກາງ ແລະ ຖືກຕ້ອງປອງດອງຊາດ, ຄັດຄ້ານກົນອຸບາຍ ແລະ ການກະທຳລະເມີດສັນຍາເຊີແນວຂອງສັດຕູ. ໂດຍປະຕິບັດຕາມມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງພັກຄອມມູນິດອິນໂດຈີນ, ບັນດານັກຄອມມູນິດລາວ ພາຍຫຼັງທີ່ໄດ້ກະກຽມມາໄດ້ໄລຍະໜຶ່ງ, ມາຮອດເດືອນມີນາປີ 1955 ກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກໄດ້ໄຂຂຶ້ນຢູ່ເຂດທີ່ໝັ້ນແຫ່ງໜຶ່ງຂອງແຂວງຫົວພັນ ເພື່ອປະກາດສ້າງຕັ້ງພັກປະຊາຊົນປະຕິວັດລາວ ຫຼື ພັກປະຊາຊົນປະຕິວັດລາວໃນປັດຈຸບັນ. ສູນກາງພັກໄດ້ໃຫ້ທິດຊີ້ນຳວ່າ ຕ້ອງຕັ້ງໜ້າປະຕິບັດສັນຍາທີ່ໄດ້ເຊັນກັນນັ້ນຢ່າງເຂັ້ມງວດ ແລະ ໃຫ້ຮີບຮ້ອນຈັດວາງກຳລັງເຂົ້າລວມລາວ. ໂດຍປະຕິບັດຕາມທິດທາງທີ່ສູນກາງວາງອອກ, ປະທານຄຳໄຕ ສີພັນດອນ ພ້ອມດ້ວຍຄະນະພັກການທະຫານສູນກາງ ໄດ້ຊັບຊ້ອນຈັດວາງກຳລັງປະກອບອາວຸດຝ່າຍປະເທດລາວເຂົ້າລວມລາວ. ໂດຍການປະລາໄຊທາງການທະຫານ ແລະ ການເມືອງ, ພວກຝ່າຍຂົວວຽງຈັນຈຳຕ້ອງຫັນໜ້າມາເຈລະຈາກັບຝ່າຍປະເທດລາວ ແລະ ຍອມເຊັນສັນຍາວຽງຈັນໃນວັນທີ 22 ຕຸລາ ປີ 1957 ແລະ ສ້າງຕັ້ງລັດຖະບານປະສົມຊົ່ວຄາວແຫ່ງຊາດ ໂດຍການເຂົ້າຮ່ວມຂອງຝ່າຍປະເທດລາວ. ດ້ວຍທິດທາງລວມອັນຖືກຕ້ອງຂອງສູນກາງ ແລະ ການຊີ້ນຳອັນຕັ້ງໜ້າແທດເຖິງ ແລະ ປະດິດສ້າງຂອງປະທານ, ໄດ້ເຮັດໃຫ້ປະຊາຊົນຊັ້ນຄົນຕ່າງໆ ເຂົ້າໃຈແຈ້ງຕໍ່ແນວທາງນະໂຍບາຍຂອງພັກ, ມີຄວາມເຊື່ອໝັ້ນຕໍ່ກຳລັງປະຕິວັດ, ເຮັດໃຫ້ຂະບວນການຕໍ່ສູ້ຂອງມະຫາຊົນເພື່ອສັນຕິພາບເປັນກາງ ແລະ ປອງດອງຊາດ ນັບມື້ນັບຂະຫຍາຍຕົວຢ່າງແຂງແຮງ, ເຮັດໃຫ້ຝ່າຍແນວລາວຮັກຊາດ ແລະ ຝ່າຍສັນຕິພາບເປັນກາງ ໄດ້ຮັບໄຊຊະນະໃນການເລືອກຕັ້ງເພີ່ມເຕີມເຂົ້າໃນສະພາຜູ້ແທນລາຊະດອນ ໃນວັນທີ 4 ພຶດສະພາ ປີ 1958. ວັນທີ 22 ກໍລະກົດ ປີ 1958 ລັດຖະບານປະສົມຖືກໂຄ່ນລົ້ມ. ພວກເຂົາໄດ້ຈັດຕັ້ງລັດຖະບານທີ່ນິຍົມອາເມລິກາຂຶ້ນ, ໂດຍແມ່ນ ຜຸຍ ຊະນະນິກອນ ເປັນນາຍົກລັດຖະມົນຕີ ແລະ ໄດ້ດຳເນີນການປາບປາມກຳລັງປະຕິວັດ, ສັ່ງປິດລ້ອມສຳນັກງານຜູ້ຕາງໜ້າແນວລາວຮັກຊາດຢູ່ທ້ອງຖິ່ນຕ່າງໆ, ດຳເນີນການຈັບກຸມຄຸມຂັງ ແລະ ເຂັ່ນຂ້ານັກຕໍ່ຕ້ານເກົ່າ. ພ້ອມດຽວກັນນັ້ນກໍອອກກົດໝາຍຕ້ານຄອມມູນິດ, ປິດລ້ອມກອງພັນທີ 1 ແລະ ກອງພັນທີ 2, ເຮັດໃຫ້ສະຖານະການໃນລາວເຂົ້າສູ່ຄວາມເຄັ່ງຕຶງດ້ວຍກົນອຸບາຍ ຫວັງດັບສູນອົງການນຳຂອງກຳລັງປະຕິວັດ. ຜຸຍ ຊະນະນິກອນ ໄດ້ອອກຄຳສັ່ງຈັບ ແລະ ຄຸມຂັງຜູ້ນຳຂອງແນວລາວຮັກຊາດຢ່າງບັງອາດ ແລະ ຜິດກົດໝາຍ. ຕໍ່ໜ້າສະພາບການທີ່ຄັບຂັນ ແລະ ຫຼໍ່ແຫຼມທີ່ສຸດນັ້ນ, ປະທານໄກສອນ ພົມວິຫານ ພ້ອມດ້ວຍປະທານຄຳໄຕ ສີພັນດອນ ແລະ ບັນດາສະຫາຍການນຳຈຳນວນໜຶ່ງ ໄດ້ປິດລັບອອກໄປສູ່ເຂດທີ່ໝັ້ນ ແລະ ໄດ້ຮີບຮ້ອນຈັດກອງປະຊຸມເພື່ອຕີລາຄາສະພາບການ ແລະ ຕົກລົງວາງແຜນນະໂຍບາຍຫັນທິດການຕໍ່ສູ້ ດ້ວຍການເພີ່ມທະວີຄວາມສາມັກຄີຢ່າງກວ້າງຂວາງກັບໝົດທຸກກຳລັງທີ່ຮັກຊາດ ແລະ ຮັກສັນຕິພາບ, ນຳໃຊ້ຮູບການຕໍ່ສູ້ທາງກົດໝາຍ ສົມທົບຮູບການຕໍ່ສູ້ດ້ວຍອາວຸດປ້ອງກັນຕົວ, ຕ້ານການແຊກແຊງຂອງຈັກກະພັດອາເມລິກາ, ຕ້ານການຝືນຊາດທຳລາຍປະຊາຊົນຂອງລັດຖະບານ ຜຸຍ ຊະນະນິກອນ. ປະທານໄດ້ຮັບມອບໝາຍໜ້າທີ່ຊີ້ນຳ ແລະ ປະສານກັບກຳລັງຕ່າງໆ ເພື່ອເອົາຜູ້ນຳອອກຈາກຄຸກ ກັບຄືນສູ່ຖານທີ່ໝັ້ນຢ່າງປອດໄພ, ໂດຍປະສານແໜ້ນກັບສະຫາຍ ສາລີ ວົງຄຳຊາວ ກ່ຽວກັບແຜນການເອົາຜູ້ນຳອອກຄຸກ, ທັງມີການກະກຽມຢ່າງຮອບຄອບຖີ່ຖ້ວນຂອງຄະນະພັກແຂວງວຽງຈັນ. ຈາກນັ້ນ, ໃນຄ່ຳຄືນຂອງວັນທີ 23 ຕໍ່ໃສ່ວັນທີ 24 ພຶດສະພາ ປີ 1960 ບັນດາຜູ້ນຳຂອງແນວລາວຮັກຊາດທັງໝົດທີ່ຖືກຄຸມຂັງຢູ່ຄຸກໂພນເຄັງ ໄດ້ອອກຈາກຄຸກ ແລະ ກັບຄືນຖານທີ່ໝັ້ນການປະຕິວັດດ້ວຍຄວາມປອດໄພ. ຕໍ່ຈາກນັ້ນ, ຂະບວນການຫັນທິດຕໍ່ສູ້ຂອງປະຊາຊົນ, ທັງການຕໍ່ສູ້ທາງການເມືອງ, ການຕໍ່ສູ້ດ້ວຍອາວຸດ ແລະ ສົງຄາມກອງຫຼອນ ໄດ້ຂະຫຍາຍຕົວຢ່າງຟົດເດືອດ ແລະ ແຂງແຮງໃນທົ່ວປະເທດ, ເຮັດໃຫ້ພາຍໃນສັດຕູເກີດມີການຜັນແຍກ ແລະ ຂັດແຍ່ງກັນນັບມື້ນັບເລິກເຊິ່ງ, ອັນພາໃຫ້ໄປເຖິງການລັດຖະປະຫານຂອງກອງພັນທະຫານລາບອາກາດທີ 2 ຢູ່ວຽງຈັນ ໃນວັນທີ 9 ສິງຫາ ປີ 1960 ແລະ ໂຄ່ນລົ້ມລັດຖະບານປະສົມສະໜິດ ທີ່ເປັນໄມ້ມືຂອງຈັກກະພັດອາເມລິກາ ແລະ ພວກປະຕິການຂວາຈັດ, ສ້າງຕັ້ງລັດຖະບານໃໝ່ຂຶ້ນທີ່ເດີນຕາມແນວທາງສັນຕິພາບເປັນກາງ, ໂດຍແມ່ນເຈົ້າສຸວັນນະພູມາເປັນນາຍົກລັດຖະມົນຕີ. ເດືອນທັນວາ ປີ 1960 ພວກພູມີ ໜໍ່ສະຫວັນ ໂດຍໄດ້ຮັບການຊ່ວຍເຫຼືອຈາກຈັກກະພັດອາເມລິກາ ແລະ ມີການຊ່ວຍໜູນຈາກທະຫານໄທ ໄດ້ເປີດການບຸກໂຈມຕີຢ່າງຂະໜານໃຫຍ່ເຂົ້ານະຄອນຫຼວງວຽງຈັນ, ຫວັງລົບລ້າງໝາກຜົນຂອງການລັດຖະປະຫານ ແລະ ຜ່າມ້າງທາງສັນຕິພາບເປັນກາງ, ໄດ້ເປັນຈຸດເລີ່ມຕົ້ນແຫ່ງສົງຄາມພິເສດຂອງອາເມລິກາຢູ່ລາວ ເພື່ອຊ່ວຍໜູນແກ່ບັນດາກຳລັງທີ່ຮັກຊາດຖອນຕົວອອກຈາກວຽງຈັນ. ປະທານຄຳໄຕ ສີພັນດອນ ໄດ້ຈັດຕັ້ງຊີ້ນຳກຳລັງປະກອບອາວຸດຝ່າຍປະເທດລາວ ຕີສັດຕູຈາກທິດເໜືອ ແລະ ທິດທາງເລກທີ 7 ເຂົ້າແຂວງຊຽງຂວາງ, ສົມທົບກຳລັງທີ່ຖອນອອກຈາກວຽງຈັນ ປົດປ່ອຍທົ່ງຫົວຫີນຊຽງຂວາງ ໃນວັນທີ 1 ມັງກອນ ປີ 1961 ເຊິ່ງເປັນໄຊຊະນະທີ່ມີຄວາມໝາຍຍຸດທະສາດຂອງການປະຕິວັດລາວ, ເປັນໄຊຊະນະລວມຂອງການຮ່ວມສຳພັນສູ້ຮົບລະຫວ່າງກຳລັງແນວລາວຮັກຊາດກັບກຳລັງເປັນກາງ. ຕົ້ນປີ 1961 ປະທານຄຳໄຕ ສີພັນດອນ ໄດ້ຮັບການແຕ່ງຕັ້ງໃຫ້ເປັນຜູ້ບັນຊາການສູງສຸດຂອງກຳລັງປະກອບອາວຸດຝ່າຍປະເທດລາວ. ເພິ່ນໄດ້ພ້ອມກັບກອງບັນຊາການສູງສຸດ ອອກແຮງກໍ່ສ້າງກຳລັງປະກອບອາວຸດໃນທຸກດ້ານ, ໂດຍການສົມທົບການສ້າງກຳລັງປະກອບອາວຸດທັງສາມປະເພດກຳລັງ, ທະຫານຫຼວງ, ທະຫານທ້ອງຖິ່ນ ແລະ ທະຫານລາດກອງຫຼອນ. ຖືເປັນສຳຄັນການປຸກລະດົມເພື່ອສ້າງທ່າສະໜາມສົງຄາມປະຊາຊົນ, ສຸມທຸກກຳລັງເພື່ອຕີເອົາຊະນະສັດຕູ, ເພື່ອຍາດເອົາໄຊຊະນະເປັນແຕ່ລະບາດກ້າວ, ກ້າວຂຶ້ນຍາດເອົາໄຊຊະນະສົມບູນ. ແນວຄິດຊີ້ນຳຂອງປະທານໃນການປັບປຸງກໍ່ສ້າງກຳລັງ ແມ່ນຍາມໃດກຳລັງປະກອບອາວຸດກໍຕ້ອງຢູ່ໃຕ້ການນຳພາໂດຍກົງ, ເດັດຂາດ ແລະ ຮອບດ້ານຂອງພັກ, ເອົາໃຈໃສ່ຂະຫຍາຍກຳລັງຫຼວງ, ໂດຍຈັດຕັ້ງໃຫ້ມີຫຼາຍເຫຼົ່າລົບຕາມຄວາມຮຽກຮ້ອງຕ້ອງການຂອງການສູ້ຮົບ, ສົມທົບການເພີ່ມທະວີກຳລັງທ້ອງຖິ່ນ ແລະ ທະຫານລາດກອງຫຼອນ, ເສີມຂະຫຍາຍກຳລັງແຮງຂອງມະຫາຊົນ ໂດຍປຸກລະດົມທົ່ວປວງຊົນຕີເສິກ, ສົມທົບກັບການເພີ່ມທະວີຄວາມສາມັກຄີຮ່ວມສຳພັນສູ້ຮົບລະຫວ່າງລາວ-ຫວຽດນາມ ແລະ ການເສີມຂະຫຍາຍກຳລັງແຮງຂອງຍຸກສະໄໝ. ໂດຍເສີມຂະຫຍາຍໄຊຊະນະທີ່ຍາດມາໄດ້, ກຳລັງປະຕິວັດຢູ່ທຸກທ້ອງຖິ່ນໃນທົ່ວປະເທດ ໄດ້ສືບຕໍ່ເປັນເຈົ້າການບຸກໂຈມຕີສັດຕູ, ປົດປ່ອຍຫຼາຍພື້ນທີ່ຍຸດທະສາດທີ່ສຳຄັນ. ເຂດປົດປ່ອຍໄດ້ຮັບການເປີດກວ້າງ. ເຖິງເດືອນພຶດສະພາ ປີ 1961 ເຂດປົດປ່ອຍຂອງກຳລັງຮັກຊາດກວມສອງສ່ວນສາມຂອງດິນແດນ ແລະ ໜຶ່ງສ່ວນສາມຂອງພົນລະເມືອງທົ່ວປະເທດ. ແນວລາວຮັກຊາດ ພ້ອມດ້ວຍກຳລັງເປັນກາງ ໄດ້ເດັດດ່ຽວຕໍ່ສູ້ທັບມ້າງທຸກກົນອຸບາຍຂອງສັດຕູ, ຍຶດໝັ້ນໃນນະໂຍບາຍສັນຕິພາບເປັນກາງ, ຍາດແຍ່ງໄດ້ຄວາມເປັນໃຈສະໜັບສະໜູນຈາກປະຊາຊົນທັງພາຍໃນ ແລະ ຕ່າງປະເທດ. ສຸມປາຍຫອກຕໍ່ສູ້ເຂົ້າໃສ່ສັດຕູ, ເຮັດໃຫ້ຈັກກະພັດອາເມລິກາ ແລະ ລູກມືປະລາໄຊທາງດ້ານການທະຫານ ແລະ ຖືກໂດດດ່ຽວທາງດ້ານການເມືອງ, ຈຳຕ້ອງເຊັນສັນຍາເຊີແນວກ່ຽວກັບລາວ ໃນວັນທີ 23 ກໍລະກົດ ປີ 1962 ຮັບຮູ້ຄວາມເປັນເອກະລາດ, ເປັນກາງ, ເອກະພາບ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງລາວ. ຮັບຮູ້ລັດຖະບານປະສົມແຫ່ງຊາດທີ່ໄດ້ສ້າງຕັ້ງຂຶ້ນໃນວັນທີ 12 ມິຖຸນາ ປີ 1962 ໂດຍແມ່ນສະເດັດເຈົ້າສຸວັນນະພູມາ ເປັນນາຍົກລັດຖະມົນຕີ, ຕາມການຕົກລົງຂອງກອງປະຊຸມສາມຝ່າຍທີ່ຄັງໄຂ. ໂດຍໄດ້ຮັບການເຫັນດີເຫັນພ້ອມຈາກປະທານໄກສອນ ພົມວິຫານ ແລະ ຄະນະປະຈຳສູນກາງ, ປະທານຄຳໄຕ ສີພັນດອນ ໄດ້ຈັດຕັ້ງນຳພາການເຄື່ອນຍ້າຍສຳນັກງານສູນກາງອອກຈາກຄັງໄຂ ແຂວງຊຽງຂວາງ ໄປຕັ້ງຢູ່ຊຳເໜືອ ແຂວງຫົວພັນ ສຳເລັດພາຍໃນເວລາອັນສັ້ນ ເພື່ອຮັບປະກັນຄວາມປອດໄພໃຫ້ແກ່ອົງການນຳສູນກາງ ແລະ ສ້າງຊຳເໜືອໃຫ້ເປັນທີ່ໝັ້ນສູນກາງຢ່າງຍາວນານ. ໃນຂະນະທີ່ກຳລັງເປັນກາງຖືກຜັນແຍກຢ່າງຮ້າຍແຮງ ໃນຊຸມປີ 1963 ຫາປີ 1964 ໂດຍປະຕິບັດຕາມແຜນນະໂຍບາຍຂອງພັກ, ປະທານຄຳໄຕ ສີພັນດອນ ໄດ້ຕັ້ງໜ້າຊີ້ນຳນຳພາຈັດຕັ້ງການຊ່ວຍເຫຼືອບັນດານາຍ ແລະ ພົນທະຫານທີ່ຮັກຊາດ ແລະ ກ້າວໜ້າໃນກຳລັງເປັນກາງ ດຳເນີນການປັບປຸງກຳລັງຄືນໃໝ່, ພ້ອມກັນສືບຕໍ່ຕໍ່ສູ້ຕ້ານຈັກກະພັດອາເມລິກາ ແລະ ລູກມື. ພ້ອມດຽວກັນນັ້ນ, ຍັງໄດ້ບັນຊາເປີດບັ້ນຮົບຕີຂັບໄລ່ກອງທະຫານຂອງພວກພູມີ ໜໍ່ສະຫວັນ, ກອງແລ ອອກຈາກທົ່ງໄຫຫີນຊຽງຂວາງຢ່າງຮາບກ້ຽງ. ເຂດຍຸດທະສາດທົ່ງໄຫຫີນຊຽງຂວາງ ໄດ້ຮັບການປົດປ່ອຍອີກຄັ້ງໜຶ່ງ, ອັນໄດ້ສ້າງເງື່ອນໄຂໃຫ້ກຳລັງປະຕິວັດສືບຕໍ່ຂະຫຍາຍຕົວ ທັງທ່າ ແລະ ກຳລັງ, ເຮັດໃຫ້ແນວຮ່ວມສຳພັນສູ້ຮົບລະຫວ່າງແນວລາວຮັກຊາດກັບກຳລັງເປັນກາງຮັກຊາດ ສືບຕໍ່ໄດ້ຮັບການປັບປຸງໃຫ້ແໜ້ນແຟ້ນຍິ່ງຂຶ້ນ. ເພື່ອສືບຕໍ່ຕີບຽດຍຶດເຂດປົດປ່ອຍ, ອາເມລິກາ ແລະ ລູກມື ໄດ້ສົ່ງນັກສືບສອດແນມ, ສົ່ງກອງປຸ້ນເຂົ້າມາເຄື່ອນໄຫວກໍ່ຄວາມບໍ່ສະຫງົບ, ມ້າງເພເຂດປົດປ່ອຍຢ່າງຮອບດ້ານ. ເພື່ອທັບມ້າງກົນອຸບາຍດັ່ງກ່າວຂອງສັດຕູ, ສູນກາງພັກມີແຜນນະໂຍບາຍເປີດບັ້ນກວາດລ້າງພວກນັກສືບສອດແນມ, ແກ້ໄຂພວກປຸ້ນ. ປະທານຄຳໄຕ ສີພັນດອນ ໄດ້ເປັນຜູ້ຊີ້ນຳວຽກງານດັ່ງກ່າວໂດຍກົງ. ແນວຄິດຊີ້ນຳຂອງປະທານໃນການແກ້ໄຂພວກປຸ້ນ ແມ່ນຕີດັບສູນ ແຕ່ບໍ່ເຮັດໃຫ້ຕາຍ, ໂດຍສົມທົບແໜ້ນທັງສາມດ້ານ: ການເມືອງ, ການທະຫານ ແລະ ເສດຖະກິດ, ໂດຍຖືເອົາການເມືອງເປັນກົກ, ການທະຫານໜູນໜີບ ແລະ ເສດຖະກິດເປັນໄມ້ງັດ. ບົນຈິດໃຈດັ່ງກ່າວ, ປະທານໄດ້ນຳພາອຳນາດການປົກຄອງ ແລະ ປະຊາຊົນຢູ່ເຂດປົດປ່ອຍ, ເປັນຕົ້ນແຂວງຫົວພັນ ແລະ ບັນດາແຂວງພາກເໜືອ, ດຳເນີນການໂຄສະນາຂົນຂວາຍພວກປຸ້ນ, ຊັກຊວນແກ່ດຶງໃຫ້ເຂົາເຈົ້າອອກມາຫາປະຊາຊົນ, ອອກມາຫາອຳນາດການປົກຄອງປະຕິວັດ ເພື່ອທຳມາຫາກິນ ແລະ ເປັນພົນລະເມືອງດີ, ອັນໄດ້ເຮັດໃຫ້ເຂດປົດປ່ອຍເວົ້າລວມ, ເວົ້າສະເພາະແມ່ນແຂວງຫົວພັນ, ເຊິ່ງເປັນເຂດທີ່ໝັ້ນຂອງການປະຕິວັດ, ມີຄວາມສະຫງົບ, ປະຊາຊົນອຸ່ນອຽນທຳມາຫາກິນ ແລະ ໄດ້ຮັບການປັບປຸງທຸກດ້ານ, ນັບມື້ນັບມີຄວາມໜັກແໜ້ນເຂັ້ມແຂງ. ກ້າວເຂົ້າປີ 1964 ຫາປີ 1965 ຈັກກະພັດອາເມລິກາ ແລະ ລູກມື ໄດ້ສືບຕໍ່ປີນຂັ້ນໄດສົງຄາມພິເສດຢູ່ລາວ, ເພີ່ມທະວີການສ້າງ ແລະ ປັບປຸງກຳລັງພິເສດ, ນຳເອົາກອງທະຫານໄທເລວຮັບຈ້າງມາສູ້ຮົບຢູ່ລາວ ນັບມື້ນັບຫຼາຍຂຶ້ນ ແລະ ນຳເອົາກອງທັບອາກາດອາເມລິກາເຂົ້າມາສູ້ຮົບ ແລະ ຖິ້ມລະເບີດຍິງທຳລາຍເຂດປົດປ່ອຍຢ່າງຮ້າຍກາດ, ປ່າເຖື່ອນ, ອັນໄດ້ເຮັດໃຫ້ສົງຄາມພິເສດກາຍເປັນສົງຄາມພິເສດເພີ່ມທະວີ. ຕໍ່ໜ້າສະພາບການດັ່ງກ່າວ, ເດືອນພຶດສະພາ ປີ 1965 ຄະນະຊີ້ນຳສູນກາງພັກ ເປີດກອງປະຊຸມຕີລາຄາສະພາບການ ກອງປະຊຸມໄດ້ວາງໜ້າທີ່ຍຸດທະສາດຂອງການປະຕິວັດລາວອອກ ຄື ສືບຕໍ່ບຸກໂຈມຕີສັດຕູດ້ວຍການທະຫານ ແລະ ການເມືອງຢ່າງແຂງແຮງ, ສົມທົບການປຸກລະດົມປະຊາຊົນຕໍ່ສູ້ທາງການເມືອງກັບການຂົນຂວາຍທະຫານສັດຕູໃຫ້ປະລາໄຊລົງ. ຢືນຢູ່ຕໍ່ໜ້າສະພາບການໃໝ່ ເພື່ອເຮັດລອດໜ້າທີ່ຍຸດທະສາດໃນໄລຍະໃໝ່ທີ່ພັກວາງອອກ, ປະທານໄດ້ເອົາໃຈໃສ່ປັບປຸງ ແລະ ເພີ່ມທະວີກຳລັງປະກອບອາວຸດປະຕິວັດໃນທຸກດ້ານ. ໃນໄລຍະນີ້, ປະທານພ້ອມດ້ວຍຄະນະພັກການທະຫານສູນກາງ ແລະ ກອງບັນຊາການສູງສຸດ ໄດ້ເປີດຫຼາຍກອງປະຊຸມທີ່ສຳຄັນກ່ຽວກັບວຽກງານການທະຫານ ເປັນຕົ້ນ ກອງປະຊຸມໃຫຍ່ນັກຮົບແຂ່ງຂັນທົ່ວປະເທດຄັ້ງທີ 2, ກອງປະຊຸມຖອດຖອນບົດຮຽນກ່ຽວກັບການສູ້ຮົບ, ເຊິ່ງເຮັດໃຫ້ກຳລັງປະກອບອາວຸດໄດ້ຮັບການປັບປຸງທາງດ້ານຈຳນວນ ແລະ ຄຸນນະພາບ. ໂດຍພາຍໃຕ້ການຊີ້ນຳບັນຊາຂອງປະທານ ແລະ ກອງບັນຊາການສູງສຸດ, ກອງທະຫານ ແລະ ປະຊາຊົນເຮົາຫຼາຍທ້ອງຖິ່ນໄດ້ເປີດບັ້ນຕີສັດຕູ ແລະ ຍາດໄດ້ໄຊຊະນະຢ່າງຕໍ່ເນື່ອງ. ໃນປີ 1965 ທະຫານ ແລະ ປະຊາຊົນແຂວງສາລະວັນ, ສະຫວັນນະເຂດ, ຊຽງຂວາງ ໄດ້ຕີຕ້ານການບຽດຍຶດຂອງສັດຕູໃຫ້ປະລາໄຊຫຼາຍຄັ້ງ, ປົກປັກຮັກສາເຂດປົດປ່ອຍພາກກາງ, ພາກໃຕ້ ແລະ ທົ່ງໄຫຫີນຊຽງຂວາງໄວ້ໄດ້. ຢູ່ບັນດາແຂວງພາກເໜືອ, ຫົວພັນ, ຜົ້ງສາລີ, ຫຼວງນ້ຳທາ, ອຸດົມໄຊ ໄດ້ເປີດກວ້າງການຂົນຂວາຍພວກປຸ້ນທີ່ກັບຄືນມາຫາປະຊາຊົນ ແລະ ປັບປຸງເຂດທີ່ໝັ້ນຮາກຖານໃຫ້ໜັກແໜ້ນຍິ່ງຂຶ້ນ. ເພື່ອສືບຕໍ່ຕີເອົາຊະນະຈັກກະພັດອາເມລິກາ ແລະ ລູກມື, ເດືອນກໍລະກົດ ປີ 1967 ຄະນະພັກການທະຫານສູນກາງ ໂດຍມີປະທານໄກສອນ ພົມວິຫານ ແລະ ປະທານຄຳໄຕ ສີພັນດອນ ເປັນຜູ້ນຳ, ໄດ້ເປີດກອງປະຊຸມການທະຫານການເມືອງຂຶ້ນທີ່ເມືອງວຽງໄຊ. ກອງປະຊຸມໄດ້ປຸກລະດົມຂະບວນການສ້າງກົມກອງສາມເກັ່ງ, ນັກຮົບສາມເກັ່ງ ດ້ວຍຈິດໃຈຍາກປານໃດກໍບຸກ, ທຸກປານໃດກໍສູ້, ເຖິງຈະເສຍສະຫຼະກໍບໍ່ຢ້ານ, ຍົກສູງສະມັດຕະພາບການສູ້ຮົບ ໂດຍເອົາກຳລັງໜ້ອຍຕີເອົາຊະນະກຳລັງຫຼາຍ, ເອົາຄຸນນະພາບຊະນະປະລິມານ, ໂດຍຕອບສະໜອງຄວາມຮຽກຮ້ອງຕ້ອງການແຫ່ງການຂະຫຍາຍຕົວຂອງກຳລັງປະກອບອາວຸດປະຕິວັດ. ກອງປະຊຸມຄັ້ງນີ້ໄດ້ປ່ຽນຊື່ກອງທະຫານຝ່າຍປະເທດລາວ ມາເປັນກອງທະຫານປົດປ່ອຍປະຊາຊົນລາວ, ໂດຍມີປະທານຄຳໄຕ ສີພັນດອນ ເປັນຜູ້ບັນຊາການສູງສຸດຄົນທຳອິດ. ດ້ວຍການຊີ້ນຳຢ່າງຖືກຕ້ອງ ແລະ ທັນການຂອງຄະນະພັກການທະຫານສູນກາງ ແລະ ກອງບັນຊາການສູງສຸດ, ໃນຊຸມປີ 1966 ຫາປີ 1967 ຫາປີ 1968 ກຳລັງປະຕິວັດໄດ້ຕີເອົາຊະນະສັດຕູຢູ່ທົ່ວສະໜາມຮົບພາກເໜືອ, ພາກກາງ ແລະ ພາກໃຕ້. ໃນນັ້ນເດັ່ນກວ່າໝູ່ແມ່ນຕີທັບມ້າງບັ້ນເຄື່ອນທັບ ບຸກຕີບຽດຍຶດຂອງສັດຕູທີ່ໃຊ້ຊື່ວ່າອິນຕາ ເຂົ້າພູພຽງບໍລະເວນ, ທັບມ້າງບັ້ນບຸກໂຈມຕີຂອງສັດຕູເຂົ້າພູກູດ ແຂວງຊຽງຂວາງ, ປົດປ່ອຍນ້ຳບາກ, ປົດປ່ອຍຮັງກອງປຸ້ນຢູ່ຜາທີ່ ແຂວງຫົວພັນ. ເຂດປົດປ່ອຍໄດ້ຮັບການປົກປັກຮັກສາ ແລະ ເປີດກວ້າງແຕ່ພາກເໜືອຕະຫຼອດໃຕ້. ປະຕິບັດຕາມທິດສະດີນິກສັນ, ອາເມລິກາໄດ້ໃຫ້ການຊ່ວຍເຫຼືອດ້ານການທະຫານແກ່ຝ່າຍວຽງຈັນເພີ່ມຂຶ້ນສອງເທົ່າ. ເພື່ອກອບກູ້ເອົາທ່າປະລາໄຊ, ເດືອນກໍລະກົດ ປີ 1969 ອາເມລິກາໄດ້ສົ່ງບັນດາກຳລັງລູກແຫຼ້ງຕີນມືເຕົ້າໂຮມກຳລັງແລ້ວເປີດບັ້ນຮົບຂະໜາດໃຫຍ່ ເຊິ່ງບໍ່ເຄີຍມີມາກ່ອນ, ໃສ່ຊື່ວ່າກູ້ກຽດ, ບຸກໂຈມຕີເຂົ້າທົ່ງໄຫຫີນຊຽງຂວາງໂດຍກົງ. ໂດຍເຫັນແຈ້ງໂຕກົນອຸບາຍຂອງຈັກກະພັດອາເມລິກາ ແລະ ລູກມື, ປະທານຄຳໄຕ ສີພັນດອນ ພ້ອມດ້ວຍຄະນະພັກການທະຫານສູນກາງ ແລະ ກອງບັນຊາການສູງສຸດ ໄດ້ປຸກລະດົມກອງທັບ ແລະ ປະຊາຊົນເຮົາເດັດດ່ຽວທັບມ້າງບັ້ນຮົບກູ້ກຽດຂອງສັດຕູ. ປະທານໄດ້ລົງຊີ້ນຳບັນຊາດ້ານຮົບໂດຍກົງ. ຕະຫຼອດໄລຍະເວລາ 3 ເດືອນ, ເລີ່ມແຕ່ວັນທີ 31 ເດືອນ 7 ຫາວັນທີ 30 ເດືອນ 10 ປີ 1969 ແຫ່ງການສູ້ຮົບຢ່າງດຸເດືອດຂ້ຽວຂາດກັບສັດຕູ, ປະທານໄດ້ຄຽງຂ້າງກອງບັນຊາການດ້ານຮົບຢູ່ສະເໝີ, ທັງເວັນທັງຄືນ, ຊີ້ນຳບັນຊາການສູ້ຮົບໂດຍບໍ່ຫວັ່ນເກງຕໍ່ອັນຕະລາຍໃດໆ. ໂດຍພາຍໃຕ້ການຊີ້ນຳບັນຊາອັນເກັ່ງກ້າສາມາດ ແລະ ເດັດດ່ຽວເດັດຂາດຂອງປະທານ ພ້ອມດ້ວຍກອງບັນຊາການດ້ານຮົບ, ກອງທັບ ແລະ ປະຊາຊົນຊຽງຂວາງ ສົມທົບກອງທະຫານອາສາສະໝັກຫວຽດນາມ ໄດ້ສູ້ຮົບຢ່າງພິລະອາດຫານ ທັບມ້າງບັ້ນຮົບກູ້ກຽດຂອງສັດຕູ ເຮັດໃຫ້ກົນອຸບາຍຂອງອາເມລິກາ ແລະ ລູກມືປະລາໄຊຢ່າງເຈັບແສບ. ກອງທັບ ແລະ ປະຊາຊົນເຮົາຍາດໄດ້ໄຊຊະນະອັນໃຫຍ່ຫຼວງ. ເຂດຍຸດທະສາດທົ່ງໄຫຫີນຊຽງຂວາງ ໄດ້ຮັບການປົດປ່ອຍຢ່າງສົມບູນ. ໃນຂະນະທີ່ອາເມລິກາ ແລະ ລູກແຫຼ່ງຕີນມື ຍັງມີທ່າທີຢຸດໆຢ່ອນໆ ໃນການສະໜອງຕອບຕໍ່ນະໂຍບາຍຫ້າຂໍ້ຂອງແນວລາວຮັກຊາດນັ້ນ, ປະທານຄຳໄຕ ສີພັນດອນ ພ້ອມດ້ວຍກອງບັນຊາການທະຫານສູງສຸດ ໄດ້ປຸກລະດົມທົ່ວກອງທັບ, ທົ່ວປວງຊົນ ສືບຕໍ່ບຸກໂຈມຕີສັດຕູຢ່າງແຂງແຮງ ດ້ວຍຄຳຂວັນ ທຸກສິ່ງທຸກຢ່າງເພື່ອແນວໜ້າ, ທຸກສິ່ງທຸກຢ່າງເພື່ອຕີເອົາຊະນະຈັກກະພັດອາເມລິກາ ແລະ ລູກມື. ເຊິ່ງກອງທັບ ແລະ ປະຊາຊົນເຮົາໄດ້ທັບມ້າງບັ້ນຮົບທະນົງກຽດໃຫ້ປະລາໄຊ ແລະ ໄດ້ດັບສູນສັດຕູ ຈົນເຮືອນຮັງຂອງກຳລັງພິເສດຢູ່ຊຳທອງລ່ອງແຈ້ງ ສົມທົບກອງທັບ ແລະ ປະຊາຊົນຫວຽດນາມ ທັບມ້າງບັ້ນຮົບລຳເຊິນ 719 ທີ່ຕີເຂົ້າທາງເລກ 9 ພາກໃຕ້ຂອງລາວ, ເຮັດໃຫ້ກົນອຸບາຍຂອງສັດຕູທີ່ຫວັງຕັດແບ່ງປະເທດເຮົາອອກເປັນສອງຕອນ ແລະ ເອົາຄົນອິນໂດຈີນຂ້າຄົນອິນໂດຈີນປະລາໄຊລົງ. ທັບມ້າງບັ້ນເຕົ່າໂຈມຕີຄັ້ງໃໝ່ເຂົ້າທົ່ງໄຫຫີນຊຽງຂວາງ ເຮັດໃຫ້ພວກເຂົາປະລາໄຊຢ່າງຮາບຄາບ. ດ້ວຍໄຊຊະນະອັນໃຫຍ່ຫຼວງ ແລະ ຕໍ່ເນື່ອງຂອງກອງທັບ ແລະ ປະຊາຊົນເຮົາ ໄດ້ເຮັດໃຫ້ສົງຄາມພິເສດເພີ່ມທະວີໃນລະດັບສູງຕາມທິດສະດີນິກເຊິນ ນັບມື້ນັບຕົກເຂົ້າສູ່ສະພາວະພັງທະລາຍຢ່າງສິ້ນເຊີງ. ດ້ວຍທ່ວງທ່າແຫ່ງໄຊຊະນະ, ວັນທີ 3 ກຸມພາ ປີ 1972 ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 2 ຂອງພັກ ໄດ້ໄຂຂຶ້ນຢ່າງເປັນທາງການຢູ່ເມືອງວຽງໄຊ ແຂວງຫົວພັນ. ກອງປະຊຸມໃຫຍ່ໄດ້ສະຫຼຸບຕີລາຄາສະພາບການ ແລະ ຢືນຢັນໄຊຊະນະໃນໄລຍະຜ່ານມານັ້ນແມ່ນໃຫຍ່ຫຼວງ, ເປັນພື້ນຖານໃຫ້ແກ່ການປະຕິວັດສືບຕໍ່ກ້າວຂຶ້ນ. ກອງປະຊຸມໃຫຍ່ໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກຊຸດໃໝ່. ປະທານຄຳໄຕ ສີພັນດອນ ໄດ້ຮັບການເລືອກຕັ້ງເປັນກຳມະການກົມການເມືອງ ແລະ ເລຂາທິການສູນກາງພັກ. ພາຍໃຕ້ແສງສະຫວ່າງຂອງມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງພັກ, ການຕໍ່ສູ້ກູ້ຊາດຕ້ານຈັກກະພັດອາເມລິກາຂອງປະຊາຊົນລາວ ສືບຕໍ່ຂະຫຍາຍຕົວຢ່າງແຂງແຮງ. ກອງທັບ ແລະ ປະຊາຊົນເຮົາຍາດໄດ້ແຫ່ງໄຊຊະນະທີ່ສຳຄັນ ແລະ ຕໍ່ເນື່ອງທາງດ້ານການທະຫານ ແລະ ການເມືອງ, ເຮັດໃຫ້ອາເມລິກາ ແລະ ລູກມືຕ້ອງຍອມເຈລະຈາທາງດ້ານການເມືອງກັບແນວລາວຮັກຊາດ ແລະ ເຊັນສັນຍາວຽງຈັນໃນວັນທີ 21 ກຸມພາ ປີ 1973 ຕົກລົງຍຸຕິສົງຄາມທີ່ແກ່ຍາວເປັນເວລາເກືອບ 20 ປີ, ຟື້ນຟູສັນຕິພາບ ແລະ ປະຕິບັດຄວາມຖືກຕ້ອງປອງດອງຊາດ. ໃນທ້າຍປີ 1973 ການຕໍ່ສູ້ຂອງມະຫາຊົນຢູ່ຕາມຕົວເມືອງຕ່າງໆໃນທົ່ວປະເທດ ທວງໃຫ້ປະຕິບັດສັນຍາວຽງຈັນ, ສະໜັບສະໜູນສັນຕິພາບ ແລະ ສ້າງຄວາມຖືກຕ້ອງປອງດອງຊາດ ໄດ້ເປັນຂະບວນຟົດເດືອດ ແລະ ກວ້າງຂວາງ, ເຮັດໃຫ້ຝ່າຍກົງກັນຂ້າມຕ້ອງເຊັນອະນຸສັນຍາວຽງຈັນ ໃນວັນທີ 14 ກັນຍາ ປີ 1973. ປະຕິບັດຕາມອະນຸສັນຍາ, ປະທານໄກສອນ ພົມວິຫານ ພ້ອມດ້ວຍຄະນະປະຈຳສູນກາງພັກ ໄດ້ມອບໜ້າທີ່ໃຫ້ປະທານຄຳໄຕ ສີພັນດອນ ເປັນຜູ້ຊີ້ນຳບັນຊາ, ຮີບຮ້ອນຈັດສົ່ງກຳລັງທະຫານຕຳຫຼວດເຂົ້າສອງນະຄອນເປັນກາງ, ວຽງຈັນ ແລະ ຫຼວງພະບາງຢ່າງໄວວາ, ເພື່ອເຮັດໃຫ້ສອງນະຄອນດັ່ງກ່າວຮັກສາຄວາມປອດໄພໃຫ້ແກ່ຜູ້ນຳເຮົາ. ວັນທີ 1 ເມສາ ປີ 1974 ສະເດັດເຈົ້າສຸພັນນະວົງ ພ້ອມດ້ວຍບັນດາຜູ້ນຳແນວລາວຮັກຊາດ ແລະ ກຳລັງເປັນກາງຮັກຊາດ ໄດ້ເຂົ້າໄປນະຄອນຫຼວງວຽງຈັນຢ່າງສະຫງ່າຜ່າເຜີຍ ເພື່ອຈັດຕັ້ງລັດຖະບານປະສົມ ແລະ ຄະນະມົນຕີປະສົມການເມືອງແຫ່ງຊາດ. ຕົ້ນປີ 1975 ຄະນະປະຈຳສູນກາງພັກໄດ້ເປີດກອງປະຊຸມຕີລາຄາສະພາບການ ໂດຍຊີ້ໃຫ້ເຫັນວ່າ ຜ່ານຂະບວນການຕໍ່ສູ້ຂອງປະຊາຊົນມາເຖິງປັດຈຸບັນ, ບັນດາປັດໄຈທີ່ເປັນພື້ນຖານໃຫ້ແກ່ການລຸກຮືຂຶ້ນຍຶດອຳນາດ ໃນຂອບເຂດທົ່ວປະເທດໄດ້ປາກົດຂຶ້ນແລ້ວ. ກອງປະຊຸມໄດ້ປຶກສາຫາລືກ່ຽວກັບຮູບການ ແລະ ວິທີການຍຶດອຳນາດ. ໃນນັ້ນ, ປະທານ ຄຳໄຕ ສີພັນດອນ ໃນຖານະຜູ້ປະຈຳການຂອງຄະນະເລຂາທິການສູນກາງພັກ ແລະ ຜູ້ບັນຊາການສູງສຸດກອງທັບປົດປ່ອຍປະຊາຊົນລາວ ໄດ້ລາຍງານສະພາບການ ແລະ ສະເໜີການພິຈາລະນານຳໃຊ້ສາມບາດຄ້ອນຍຸດທະສາດ ສົມທົບກັບການຕໍ່ສູ້ທາງດ້ານກົດໝາຍ ເພື່ອປຸກລະດົມຂະບວນການຂອງປະຊາຊົນລຸກຮືຂຶ້ນພາບດຽວ, ຍຶດອຳນາດການປົກຄອງໃນທົ່ວປະເທດ. ຄຳສະເໜີທີ່ມີເຫດມີຜົນ ແລະ ຖືກຕ້ອງ, ສອດຄ່ອງກັບສະພາບຄວາມເປັນຈິງຂອງການປະຕິວັດນັ້ນ ຮັບຮອງຈາກຄະນະປະຈຳສູນກາງພັກ. ພາຍຫຼັງກອງປະຊຸມ, ຂະບວນການຕໍ່ສູ້ປະຕິວັດຂອງມະຫາຊົນສືບຕໍ່ຂະຫຍາຍຕົວຢ່າງແຂງແຮງ ແລະ ຟົດເດືອດຢູ່ໃນທົ່ວປະເທດ. ໃນຂະນະດຽວກັນນັ້ນ, ທ້າຍເດືອນເມສາ ປີ 1975 ການປະຕິວັດສອງປະເທດອ້າຍນ້ອງຫວຽດນາມ ແລະ ກຳປູເຈຍ ໄດ້ຮັບໄຊຊະນະອັນໃຫຍ່ຫຼວງ, ສຳເລັດການປະຕິວັດລາວປົດປ່ອຍຊາດຢ່າງມີໄຊ, ເຊິ່ງໄດ້ເປັນກາລະໂອກາດທີ່ຫາຍາກ, ພັນປີມີເທື່ອໜຶ່ງ ເຮັດສຳເລັດພາລະກິດປົດປ່ອຍຊາດ. ຕໍ່ໜ້າສະພາບການທີ່ເປັນຜົນດີໃຫ້ແກ່ການປະຕິວັດນັ້ນ, ກົມການເມືອງສູນກາງພັກໄດ້ປະຊຸມຕົກລົງຍຶດອຳນາດການປົກຄອງໃນທົ່ວປະເທດ ແລະ ໄດ້ອອກຄຳສັ່ງໃຫ້ທຸກທ້ອງຖິ່ນປຸກລະດົມປະຊາຊົນລຸກຮືຂຶ້ນພາບດຽວ, ນຳໃຊ້ສາມບາດຄ້ອນຍຸດທະສາດ ສົມທົບກັບການຕໍ່ສູ້ທາງດ້ານກົດໝາຍ ເພື່ອຍຶດອຳນາດການປົກຄອງໃນທົ່ວປະເທດ. ປະທານ ຄຳໄຕ ສີພັນດອນ ໄດ້ຮັບມອບໜ້າທີ່ອັນສຳຄັນ ຮັບຜິດຊອບພາກເໜືອວຽງຈັນ ແລະ ຫຼວງພະບາງ ດ້ວຍໜ້າທີ່ ແລະ ຄວາມຮັບຜິດຊອບອັນໜັກໜ່ວງ. ປະທານໄດ້ເຮັດວຽກຢ່າງບໍ່ຮູ້ອິດຮູ້ເມື່ອຍ. ເພິ່ນເປັນຫ່ວງເປັນໃຍຕໍ່ພະນັກງານນັກຮົບແຕ່ລະຄົນ. ຈາກຄວາມອົດທົນຜ່ານຜ່າຂໍ້ຫຍຸ້ງຍາກ, ຄວາມມານະພະຍາຍາມ, ຄວາມຂະຫຍັນໝັ່ນພຽນ ແລະ ຮອບຄອບຂອງປະທານ ໄດ້ເປັນການປຸກລະດົມກຳລັງໃຈພະນັກງານນັກຮົບ ບືນຂຶ້ນເຮັດສຳເລັດໜ້າທີ່ທີ່ໄດ້ຮັບມອບໝາຍ. ພາຍຫຼັງໄດ້ຮັບຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການຍຶດອຳນາດການປົກຄອງ, ກຳລັງປະກອບອາວຸດໄດ້ຮີບຮ້ອນເຄື່ອນທັບເຂົ້າໄປຍຶດເອົາທີ່ຕັ້ງສຳຄັນຕ່າງໆ ຢູ່ໃນແຕ່ລະທິດຢ່າງໄວວາ. ປະຕິບັດບາດຄ້ອນໃຊ້ກຳລັງທະຫານໜູນໜີບສັດຕູ ແລະ ຊ່ວຍໜູນໃຫ້ແກ່ຂະບວນການຕໍ່ສູ້ຂອງປະຊາຊົນຢູ່ຊົນນະບົດ ແລະ ຕາມຕົວເມືອງຕ່າງໆ ໃນເຂດກວດກາຂອງສັດຕູ. ປະຊາຊົນໄດ້ພ້ອມກັນລຸກຮືຂຶ້ນຕໍ່ສູ້ ທັບມ້າງກົງຈັກການປົກຄອງໜູນ, ຍາດເອົາສິດເປັນເຈົ້າຢູ່ຂັ້ນຮາກຖານ, ເຮັດໃຫ້ອຳນາດການປົກຄອງຮຸ່ນພັງທະລາຍເປັນປ່ຽງໆ. ຕໍ່ຂະບວນການຕໍ່ສູ້ອັນຟົດເດືອດ ແລະ ແຂງແຮງຂອງປະຊາຊົນ ໄດ້ເຮັດໃຫ້ຂ້າລາຊະການ, ທະຫານ, ຕຳຫຼວດຝ່າຍວຽງຈັນ ຜູ້ທີ່ກ້າວໜ້າຈຳນວນຫຼວງຫຼາຍ ໄດ້ເຂົ້າຮ່ວມກັບຂະບວນການຂອງປະຊາຊົນ ແລະ ໄດ້ໄປຕ້ອນເອົາກອງທະຫານເຮົາເຂົ້າໄປຍຶດເອົາສຳນັກງານອົງການ ແລະ ທີ່ຕັ້ງສຳຄັນຕ່າງໆຂອງຝ່າຍວຽງຈັນ. ຈາກນັ້ນ, ປະທານ ຄຳໄຕ ສີພັນດອນ ໄດ້ນຳພາກອງກຳລັງຫຼວງຂອງທະຫານເຮົາເຄື່ອນທັບຈາກຊຽງຂວາງ ມຸ່ງໜ້າເຂົ້າສູ່ນະຄອນຫຼວງວຽງຈັນ ຕາມເສັ້ນທາງເລກທີ 13 ເຮັດໃຫ້ກອງທະຫານສັດຕູທີ່ຕັ້ງຕາມສາຍທາງດັ່ງກ່າວ ຕ້ອງເປີດທາງໃຫ້ກອງທະຫານເຮົາເຂົ້າວຽງຈັນຢ່າງສະຫງ່າອົງອາດ. ໃນວັນທີ 23 ສິງຫາ ປີ 1975 ປະຊາຊົນຊາວນະຄອນຫຼວງວຽງຈັນນັບເປັນຫຼາຍໝື່ນຄົນ ໄດ້ໂຮມຊຸມນຸມມີດຕິງ ປະກາດລົບລ້າງອຳນາດການປົກຄອງເກົ່າ ແລ້ວສ້າງຕັ້ງອຳນາດການປົກຄອງປະຕິວັດຂອງນະຄອນຫຼວງວຽງຈັນຂຶ້ນ, ໂດຍແມ່ນທ່ານ ໝື່ນ ສົມວິຈິດ ເປັນປະທານ. ສະຫຼຸບລວມແລ້ວແມ່ນຫຍັງ? ແມ່ນພວກເຮົາ ແມ່ນການຍຶດອຳນາດຢູ່ລາວດ້ວຍສາມບາດຄ້ອນຍຸດທະສາດນີ້ ເຮັດໃຫ້ພວກເຮົາສາມາດຍຶດອຳນາດໄດ້ຢ່າງສົມບູນໃນທົ່ວປະເທດ ໂດຍປາສະຈາກສຽງປືນ ແລະ ປາສະຈາກການເສຍເລືອດເສຍເນື້ອ. ຜົນສຳເລັດດັ່ງກ່າວນີ້ແມ່ນເກີດຈາກຄວາມສະຫຼາດສ່ອງໃສຂອງພັກເຮົາ, ເຊິ່ງມີປະທານໄກສອນ ພົມວິຫານ ແລະ ປະທານຄຳໄຕ ສີພັນດອນ ເປັນຜູ້ຄົ້ນຄິດ ແລະ ວາງແຜນ ແລະ ເອົາໄປຜ່ານກົມການເມືອງ ແລະ ກໍໄດ້ຮັບການເຫັນດີຈາກກົມການເມືອງ ເພື່ອຊີ້ນຳການຈັດຕັ້ງປະຕິບັດ ຫຼືວ່າການຍຶດອຳນາດໃນຂອບເຂດທົ່ວປະເທດ. ໂດຍຕອບສະໜອງຄວາມມຸ່ງມາດປາດຖະໜາຂອງປະຊາຊົນລາວບັນດາເຜົ່າ, ວັນທີ 1 ແລະ ທີ 2 ທັນວາ ປີ 1975 ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍຢູ່ນະຄອນຫຼວງວຽງຈັນ. ກອງປະຊຸມຄັ້ງປະຫວັດສາດນີ້ໄດ້ປະກາດລົບລ້າງລະບອບລາຊາທິປະໄຕ, ຍຸບເລີກລັດຖະບານປະສົມ ແລະ ຄະນະມົນຕີປະສົມການເມືອງແຫ່ງຊາດ, ສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ, ໂດຍແຕ່ງຕັ້ງປະທານສຸວັນນະວົງເປັນປະທານປະເທດ, ປະທານໄກສອນ ພົມວິຫານ ເປັນນາຍົກລັດຖະມົນຕີແຫ່ງ ສປປ ລາວ. ໃນເວລາອັນສັ້ນ, ດ້ວຍການນຳໃຊ້ສາມບາດຄ້ອນຍຸດທະສາດ, ກອງທັບ ແລະ ປະຊາຊົນເຮົາໃນທົ່ວປະເທດ ໄດ້ລຸກຮືຂຶ້ນພາບດຽວ, ທັບມ້າງກົງຈັກການປົກຄອງ ຂອງລັດທິລ່າມັງຂຶ້ນແບບໃໝ່ຢູ່ລາວ ພັງທະລາຍຢ່າງສິ້ນເຊີງ. ສຳເລັດພາລະກິດປົດປ່ອຍຊາດຢ່າງສົມບູນ, ສ້າງເງື່ອນໄຂກ້າວຂຶ້ນ ເຮັດສຳເລັດໜ້າທີ່ການປະຕິວັດຊາດປະຊາທິປະໄຕໃນທົ່ວປະເທດ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນ, ການປະຕິວັດລາວກ້າວເຂົ້າສູ່ໄລຍະໃໝ່, ໄລຍະແຫ່ງການປົກປັກຮັກສາປະເທດຊາດ ແລະ ສ້າງສາລະບອບໃໝ່. ປະທານ ຄຳໄຕ ສີພັນດອນ ເຊິ່ງເປັນກຳມະການກົມການເມືອງສູນກາງພັກ ໄດ້ຮັບແຕ່ງຕັ້ງເປັນຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ, ທັງສືບຕໍ່ເປັນຜູ້ບັນຊາການສູງສຸດຂອງກອງທັບປະຊາຊົນລາວ. ໃນຄວາມຮັບຜິດຊອບລວມຂອງກົມການເມືອງສູນກາງພັກ, ປະທານ ຄຳໄຕ ສີພັນດອນ ຍາມໃດກໍຄຽງບ່າຄຽງໄຫຼ່ກັບປະທານ ໄກສອນ ພົມວິຫານ ແລະ ຜູ້ນຳຄົນອື່ນໆຂອງພັກ, ຄົ້ນຄວ້າວິໄຈບັນດາຈຸດພິເສດຂອງສະພາບການຢູ່ພາຍໃນປະເທດ ເພື່ອນຳພາປະເທດຊາດກ້າວໄປສູ່ຈຸດໝາຍສັງຄົມນິຍົມເທື່ອລະກ້າວຢ່າງໜັກແໜ້ນ ໃນຂົງເຂດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ໃນຖານະເປັນເສນາທິການໂດຍກົງໃຫ້ສູນກາງພັກ, ປະທານເປັນເຈົ້າການໄຈ້ແຍກສະພາບການດ້ານຕ່າງໆ, ໂດຍສະເພາະແມ່ນກົນອຸບາຍຂອງສັດຕູທີ່ມີຕໍ່ປະເທດເຮົາໃນສະເພາະໜ້າ ແລະ ຍາວນານ, ພ້ອມທັງສະເໜີທິດທາງໜ້າທີ່ອັນຮີບດ່ວນໃນຂົງເຂດວຽກງານ ເພື່ອໃຫ້ກົມການເມືອງຄົ້ນຄວ້າ ແລະ ກຳນົດເປັນແຜນນະໂຍບາຍຂອງພັກ. ໃນຊຸມປີຫຼັງການປົດປ່ອຍປະເທດເຮົາທີ່ໜຸ່ມນ້ອຍ ໄດ້ເປັນປ້ອມດັນໜ້າຂອງການປະຕິວັດຢູ່ໃນອິນໂດຈີນ ແລະ ອາຊີອາຄະເນ, ປະເຊີນໜ້າໂດຍກົງກັບການເຄື່ອນໄຫວມ້າງເພທຳລາຍຂອງສັດຕູຢູ່ພາຍໃນ ແລະ ຈາກພາຍນອກ, ເຮັດໃຫ້ປະເທດເຮົາພົບຄວາມຫຍຸ້ງຍາກສັບສົນຫຼາຍຢ່າງ. ຕໍ່ໜ້າສະພາບການດັ່ງກ່າວ, ບໍ່ມີໜ້າທີ່ໃດທີ່ຈຳເປັນ ແລະ ຮີບດ່ວນກວ່າປົກປັກຮັກສາເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນ, ປົກປັກຮັກສາໝາກຜົນຂອງການປະຕິວັດ. ສະນັ້ນ, ສູນກາງພັກຈຶ່ງໄດ້ວາງສອງໜ້າທີ່ຍຸດທະສາດອອກຄື ປົກປັກຮັກສາ ແລະ ສ້າງສາປະເທດຊາດ. ການວາງສອງໜ້າທີ່ຍຸດທະສາດນີ້ອອກ ເປັນຄວາມຄິດລິເລີ່ມຂອງປະທານ ຄຳໄຕ ສີພັນດອນ ແລະ ໄດ້ຮັບການຮັບຮອງຈາກສູນກາງພັກ. ໂດຍປະຕິບັດສອງໜ້າທີ່ຍຸດທະສາດດັ່ງກ່າວ, ສູນກາງພັກໄດ້ສຸມໃສ່ຊີ້ນຳນຳພາບາງວຽກຕົ້ນຕໍຄື ລະດົມທຸກກຳລັງກໍ່ສ້າງຮາກຖານການເມືອງ, ປຸກລະດົມຂົນຂວາຍປະຊາຊົນ, ປັບປຸງອຳນາດການປົກຄອງຢູ່ທ້ອງຖິ່ນຮາກຖານ ເຮັດໃຫ້ມີຄວາມໜັກແໜ້ນເຂັ້ມແຂງ. ປະທານ ຄຳໄຕ ສີພັນດອນ ໄດ້ຮັບມອບໝາຍໜ້າທີ່ເປັນຜູ້ຮັບຜິດຊອບຊີ້ນຳໃນການວາງແຜນຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດດັ່ງກ່າວ, ເຊິ່ງເພິ່ນໄດ້ຈັດວາງກຳລັງພະນັກງານນັກຮົບໃນຖັນແຖວກຳລັງປະກອບອາວຸດ, ສົມທົບກັບຖັນແຖວພະນັກງານຂອງຂະແໜງການຕ່າງໆ, ຈັດຕັ້ງເປັນຫຼາຍກອງ, ຫຼາຍໜ່ວຍ, ກະຈາຍລົງສູ່ທ້ອງຖິ່ນຮາກຖານ, ເຮັດໜ້າທີ່ສຶກສາອົບຮົມ, ປຸກລະດົມຂົນຂວາຍປະຊາຊົນ, ປັບປຸງລະບົບການຈັດຕັ້ງອຳນາດການປົກຄອງ ແລະ ອົງການຈັດຕັ້ງມະຫາຊົນຢູ່ຮາກຖານ, ທັງເຮັດໜ້າທີ່ສົມທົບກັບທະຫານຢູ່ທ້ອງຖິ່ນ, ທະຫານລາດກອງຫຼອນ, ເຄື່ອນໄຫວຕີສັດຕູ ແລະ ປະຕິບັດນະໂຍບາຍຂົນຂວາຍເລີກຮື້ກອງປຸ້ນ, ຈັດຕັ້ງຊີວິດໃໝ່ໃຫ້ປະຊາຊົນພົ້ນຈາກການຄອບງຳຂອງສັດຕູ ເພື່ອເຮັດໃຫ້ເຂົາເຈົ້າສາມາດທຳມາຫາກິນເປັນປົກກະຕິ. ສຳລັບຢູ່ເຂດຊາຍແດນ, ເພິ່ນໄດ້ຈັດວາງກຳລັງປະກອບອາວຸດ, ຈັດຕັ້ງປະຊາຊົນປົກປັກຮັກສາເຂດຊາຍແດນ, ເດັດດ່ຽວຕ້ານທຸກການລ່ວງລ້ຳບຽດຍຶດຂອງສັດຕູ. ໃນການແກ້ໄຂບັນຫາຊາຍແດນ, ເພິ່ນໄດ້ຊີ້ນຳຕ້ອງຖືເປັນສຳຄັນໃນການເຈລະຈາແກ້ໄຂໂດຍສັນຕິ, ຫຼີກເວັ້ນການປະເຊີນໜ້າທາງດ້ານການທະຫານ. ພ້ອມກັນນັ້ນ, ປະທານໄດ້ເອົາໃຈໃສ່ ແລະ ຖືເປັນສຳຄັນໃນການປະສານສົມທົບລະຫວ່າງການປ້ອງກັນຊາດ, ປ້ອງກັນຄວາມສະຫງົບ ກັບການພັດທະນາເສດຖະກິດ, ອອກແຮງພັດທະນາກໍ່ສ້າງເຂດພູດອຍຊົນເຜົ່າໃຫ້ເປັນແນວຫຼັງຍຸດທະສາດປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງຍາວນານ. ເປັນຕົ້ນ, ເພິ່ນໄດ້ຊີ້ນຳໂດຍກົງໃນການພັດທະນາເຂດພູດອຍຫຼັກ 20 ເມືອງຄຳເກີດ, ເມືອງໝອກ ແຂວງຊຽງຂວາງ ແລະ ເຂດພິເສດໄຊສົມບູນ, ອັນໄດ້ເຮັດໃຫ້ເຂດພູດອຍຊົນເຜົ່າມີຄວາມສະຫງົບ, ຮາກຖານການເມືອງໄດ້ຮັບການປັບປຸງນັບມື້ນັບແໜ້ນໜາ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປົວແປງນັບມື້ນັບດີຂຶ້ນ. ໃນການຊີ້ນຳຈັດຕັ້ງປະຕິບັດ, ປະທານໄດ້ລົງໄປແຕ່ລະກົມກອງທ້ອງຖິ່ນຮາກຖານ ເພື່ອກຳສະພາບການ, ຕິດຕາມ, ກວດກາ, ຊຸກຍູ້ ແລະ ຖອດຖອນບົດຮຽນ, ແນໃສ່ເຮັດໃຫ້ພະນັກງານນັກຮົບຊາບຊຶມ, ກຳແໜ້ນແຜນນະໂຍບາຍຂອງພັກ. ພ້ອມກັນນັ້ນກໍດັດແປງແກ້ໄຂສິ່ງຜິດເຂວເພື່ອປັບປຸງ, ເພີ່ມທະວີຄວາມສາມັກຄີປະຊາຊົນບັນດາເຜົ່າ ແລະ ຄວາມສາມັກຄີລະຫວ່າງທະຫານກັບປະຊາຊົນ. ໃນການຊີ້ນຳຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ, ປະທານໄດ້ເອົາໃຈໃສ່ຕົ້ນຕໍໃນການເພີ່ມທະວີການເຄື່ອນໄຫວທາງດ້ານການຕ່າງປະເທດ ເພື່ອຮັດແໜ້ນຄວາມສາມັກຄີກັບບັນດາປະເທດອ້າຍນ້ອງ ແລະ ເພື່ອນມິດ, ຍາດແຍ່ງການສະໜັບສະໜູນຊ່ວຍເຫຼືອໃນດ້ານຕ່າງໆ. ໃນນັ້ນເພິ່ນຖືເປັນສຳຄັນໃນການຮັດແໜ້ນຄວາມສາມັກຄີພິເສດ, ການຮ່ວມສຳພັນສູ້ຮົບລະຫວ່າງປະຊາຊົນ ແລະ ກອງທັບສອງປະເທດລາວ-ຫວຽດນາມອ້າຍນ້ອງຢ່າງບໍ່ຢຸດຢັ້ງ, ດ້ວຍການພົວພັນຮ່ວມມືຕົວຈິງຫຼາຍຮູບຫຼາຍສີ. ໂດຍພາຍໃຕ້ການນຳພາທີ່ຖືກຕ້ອງ ແລະ ສະຫຼາດສ່ອງໃສຂອງສູນກາງພັກ, ຂອງປະທານໄກສອນ ພົມວິຫານ ແລະ ດ້ວຍການຊີ້ນຳນຳພາຈັດຕັ້ງປະຕິບັດດ້ວຍຄວາມຕັ້ງໜ້າຂອງປະທານ ຄຳໄຕ ສີພັນດອນ ໄດ້ເຮັດໃຫ້ການປະຕິບັດສອງໜ້າທີ່ຍຸດທະສາດ ຍາດໄດ້ຜົນສຳເລັດອັນໃຫຍ່ຫຼວງໃນຫຼາຍດ້ານ, ເຮັດໃຫ້ປະເທດຊາດມີຄວາມສະຫງົບໂດຍພື້ນຖານ, ການພັດທະນາເສດຖະກິດມີການຂະຫຍາຍຕົວ, ຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນບັນດາເຜົ່ານັບມື້ນັບດີຂຶ້ນ. ນັບແຕ່ພັກເຮົາໄດ້ດຳເນີນພາລະກິດປ່ຽນແປງໃໝ່ໃນທ້າຍຊຸມປີ 80 ເປັນຕົ້ນມາ, ປະທານ ຄຳໄຕ ສີພັນດອນ ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຄົ້ນຄວ້າ ແລະ ກຳນົດແຜນນະໂຍບາຍຕ່າງໆຂອງພັກຢ່າງເປັນລະບົບ. ນັບແຕ່ເພິ່ນໄດ້ຮັບເລືອກໃຫ້ເປັນນາຍົກລັດຖະມົນຕີ, ປະທານຄະນະບໍລິຫານງານສູນກາງພັກ ແລະ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ປະທານໄດ້ພ້ອມກັບກົມການເມືອງສູນກາງພັກ ນຳພາທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນລາວ ເດັດດ່ຽວປະຕິບັດສອງໜ້າທີ່ຍຸດທະສາດ, ສືບຕໍ່ດຳເນີນພາລະກິດປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການທີ່ພັກ ແລະ ປະທານໄກສອນ ພົມວິຫານ ໄດ້ລິເລີ່ມເພື່ອພາປະເທດຊາດກ້າວໄປສູ່ຈຸດໝາຍສັງຄົມນິຍົມເທື່ອລະກ້າວຢ່າງໜັກແໜ້ນ. ໃນພາລະກິດອັນໃຫຍ່ຫຼວງນີ້, ປະທານສືບຕໍ່ໄດ້ຮັບຄວາມເຄົາລົບນັບຖື, ເຊື່ອໝັ້ນໄວ້ວາງໃຈ ແລະ ສະໜັບສະໜູນຈາກພະນັກງານສະມາຊິກພັກ ແລະ ປະຊາຊົນທົ່ວປະເທດ. ພ້ອມນັ້ນກໍໄດ້ຮັບຄວາມຍ້ອງຍໍຊົມເຊີຍຈາກເພື່ອນມິດຢູ່ໃກ້ ແລະ ຢູ່ໄກ. ຕໍ່ກັບຜົນງານການພົວພັນຮ່ວມມືກັບຕ່າງປະເທດຂອງປະທານ ຄຳໄຕ ສີພັນດອນ ໃນໄລຍະດຳລົງຕຳແໜ່ງປະທານພັກເປັນນາຍົກລັດຖະມົນຕີ, ເພິ່ນໄດ້ເຄື່ອນໄຫວຢູ່ພາຍໃນ ແລະ ຕ່າງປະເທດຕາມລຳດັບຄື ສະຫາຍ ໂດ ເມື່ອຍ ເລຂາທິການໃຫຍ່ພັກຄອມມູນິດຫວຽດນາມ, ທ່ານ ຫວໍ ວັນກຽດ ນາຍົກລັດຖະມົນຕີ ສສ ຫວຽດນາມ ໃນໂອກາດຢ້ຽມຢາມ ສປປ ລາວ ຢ່າງເປັນທາງການ ເພື່ອພົບປະ ແລະ ເຊັນສັນຍາຮ່ວມມືສອງຝ່າຍລະຫວ່າງລາວ-ຫວຽດນາມ. ທ່ານ ກາງ ຊົງຊານ ນາຍົກລັດຖະມົນຕີ ສປປ ເກົາຫຼີ ໃນໂອກາດຢ້ຽມຢາມລາວຢ່າງເປັນທາງການ. ທ່ານ ຄິນ ຍຸນ ນາຍົກລັດຖະມົນຕີແຫ່ງສະຫະພາບມຽນມາ ຢ້ຽມຢາມ ສປປ ລາວ. ທ່ານ ມະຫາເທຍ ໂມຮາມັດ ນາຍົກລັດຖະມົນຕີແຫ່ງມາເລເຊຍ ຢ້ຽມຢາມ ສປປ ລາວ. ອົງມົງກຸດເຈົ້າຟ້າວັດຊິລາລົງກອນແຫ່ງລາຊະອານາຈັກໄທ ຢ້ຽມຢາມ ສປປ ລາວ. ທ່ານ ປູນ ຄິດທິງ ນາຍົກລັດຖະມົນຕີອົດສະຕາລີ ຢ້ຽມຢາມ ສປປ ລາວ ແລະ ຮ່ວມພິທີເປີດການນຳໃຊ້ຂົວຂ້າມແມ່ນ້ຳຂອງມິດຕະພາບລາວ-ໄທແຫ່ງທຳອິດ. ໂດຍສືບຕໍ່ເສີມຂະຫຍາຍສາຍພົວພັນການຮ່ວມມືກັບຕ່າງປະເທດ, ປະທານໄດ້ເດີນທາງເຄື່ອນໄຫວຢ້ຽມຢາມ ສສ ຫວຽດນາມ ຢ່າງເປັນທາງການ, ໂດຍການຕ້ອນຮັບຂອງທ່ານ ໂດ ເມື່ອຍ ເລຂາທິການໃຫຍ່ພັກຄອມມູນິດຫວຽດນາມ. ປະທານພົບປະສົນທະນາກັບທ່ານ ລີເພີງ ນາຍົກລັດຖະມົນຕີ ສປ ຈີນ ໃນໂອກາດຢ້ຽມຢາມ ສປ ຈີນ ຢ່າງເປັນທາງການ ໃນວັນທີ 23 ຕຸລາ ປີ 1991. ປະທານໄດ້ພົບປະສົນທະນາກັບທ່ານ ຈຽງ ເຈີມິງ ປະທານປະເທດ ສປ ຈີນ ໃນໂອກາດຢ້ຽມຢາມຢ່າງເປັນທາງການ ໃນວັນທີ 4 ຕຸລາ ປີ 1993. ທ່ານ ຄິມ ອິນຊຸງ ປະທານປະເທດ ສປປ ເກົາຫຼີ ໄດ້ຕ້ອນຮັບປະທານຢ່າງອົບອຸ່ນ ແລະ ເຂົ້າຮ່ວມປະຊຸມປຶກສາຫາລືກັນ. ທ່ານ ຟີແດນ ກຣາສໂຕ ປະທານປະເທດ ສ ກູບາ ໄດ້ຕ້ອນຮັບປະທານຢ່າງອົບອຸ່ນ. ປະທານເຄື່ອນໄຫວຢ້ຽມຢາມລາຊະອານາຈັກກຳປູເຈຍ ໂດຍໄດ້ຮັບການຕ້ອນຮັບຈາກສົມເດັດນະໂຣດົມ ລົນນະລິດ ແລະ ທ່ານ ຮຸນເຊນ. ທ່ານ ຄິມ ຍຸນ ນາຍົກລັດຖະມົນຕີສະຫະພາບມຽນມາ ໄດ້ຕ້ອນຮັບປະທານ. ປະທານພົບປະສົນທະນາກັບທ່ານ ມະຫາທິ ໂມຮາມັດ ນາຍົກລັດຖະມົນຕີມາເລເຊຍ ຢ້ຽມຢາມ ສ ຝຣັ່ງເສດ ຢ່າງເປັນທາງການ, ໂດຍໄດ້ຮັບການຕ້ອນຮັບຈາກທ່ານ ຊັກ ຊີຣາດ ປະທານາທິບໍດີຝຣັ່ງເສດ ໃນວັນທີ 29 ເມສາ ຫາວັນທີ 1 ພຶດສະພາ ປີ 1997. ເດີນທາງຢ້ຽມຢາມປະເທດອົດສະຕາລີຢ່າງເປັນທາງການ, ໂດຍໄດ້ຮັບການຕ້ອນຮັບຈາກທ່ານ ໂປນ ຄິດທິງ ນາຍົກລັດຖະມົນຕີອົດສະຕາລີ. ຢ້ຽມຢາມປະເທດອິນເດຍ, ໄດ້ເຂົ້າຮ່ວມສະເຫຼີມສະຫຼອງການສ້າງຕັ້ງປະຊາຄົມອາຊຽນຄົບຮອບ 30 ປີ, ປີ 1967 ຫາປີ 1997. ໃນໄລຍະດຳລົງຕຳແໜ່ງປະທານພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ປະທານໄດ້ເຄື່ອນໄຫວທັງຢູ່ພາຍໃນ ແລະ ຕ່າງປະເທດ ຕາມລຳດັບຄື ຕ້ອນຮັບສະຫາຍເລຂາຟຽວ ເລຂາທິການໃຫຍ່ພັກຄອມມູນິດຫວຽດນາມ ໃນໂອກາດເດີນທາງມາຢ້ຽມຢາມ ສປປ ລາວ ຢ່າງເປັນທາງການ. ຕ້ອນຮັບທ່ານ ຈຽງເຈີໝິງ ເລຂາທິການໃຫຍ່ພັກຄອມມູນິດຈີນ, ປະທານປະເທດ ສປ ຈີນ ໃນໂອກາດເດີນທາງມາຢ້ຽມຢາມ ສປປ ລາວ ຢ່າງເປັນທາງການ. ທ່ານ ຫູຈິນທາວ ເລຂາທິການໃຫຍ່ພັກຄອມມູນິດຈີນ, ປະທານປະເທດ ສປ ຈີນ ໄດ້ພົບປະກັບປະທານໃນໂອກາດເດີນທາງມາຢ້ຽມຢາມ ສປປ ລາວ ຢ່າງເປັນທາງການ. ທ່ານ ກິມ ຍົງນາມ ປະທານສະພາແຫ່ງຊາດ ສປປ ເກົາຫຼີ ໃນໂອກາດເດີນທາງຢ້ຽມຢາມ ສປປ ລາວ ຢ່າງເປັນທາງການ. ເຈົ້າຊາຍອາກິຊິໂນະແຫ່ງລາຊະວົງຍີ່ປຸ່ນ, ທ່ານ ສົມເດັດ ຮຸນແຊນ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ, ທ່ານ ຮາຈິນັດ ຊານານ ໂບເກຍ ແຫ່ງບຣູໄນ ໃນໂອກາດເດີນທາງຢ້ຽມຢາມ ສປປ ລາວ ຢ່າງເປັນທາງການ. ທ່ານ ສິລາປັນ ຣາມານາທານ ປະທານາທິບໍດີສິງກະໂປ ໃນໂອກາດເດີນທາງມາຢ້ຽມຢາມ ສປປ ລາວ ຢ່າງເປັນທາງການ ລະຫວ່າງວັນທີ 18 ຫາວັນທີ 21 ພະຈິກ ປີ 2003. ສົມເດັດພະເທບພະລາຊະສຸດາສະຫຍາມບໍລົມລາຊະກຸມມາລີ ແຫ່ງລາຊະອານາຈັກໄທ ໃນໂອກາດເດີນທາງມາຢ້ຽມຢາມ ສປປ ລາວ ຢ່າງເປັນທາງການ. ໄດ້ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 10 ທີ່ນະຄອນຫຼວງວຽງຈັນ, ເຊິ່ງ ສປປ ລາວ ເປັນເຈົ້າພາບ ໃນວັນທີ 29 ຫາວັນທີ 30 ພະຈິກ ປີ 2004. ຕ້ອນຮັບການເຂົ້າຍື່ນສານຕາຕັ້ງຂອງບັນດາທູຕານຸທູດ, ປະທານເປັນຜູ້ທີໜຶ່ງທີ່ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການສ້າງ, ປັບປຸງ ແລະ ເພີ່ມທະວີຄວາມສາມັກຄີພິເສດລະຫວ່າງລາວ-ຫວຽດນາມ ເວົ້າລວມ, ເວົ້າສະເພາະ, ເພິ່ນໄດ້ກາຍເປັນສັນຍະລັກແຫ່ງການຮ່ວມສຳພັນສູ້ຮົບແບບພິເສດລະຫວ່າງກອງທັບ ແລະ ປະຊາຊົນລາວ ກັບກອງທັບ ແລະ ປະຊາຊົນຫວຽດນາມຕະຫຼອດມາ. ເພື່ອສືບຕໍ່ເພີ່ມທະວີຄວາມສາມັກຄີພິເສດອັນເປັນມູນເຊື້ອ, ປະທານໄດ້ເດີນທາງໄປຢ້ຽມຢາມຢ່າງເປັນທາງການຢູ່ ສສ ຫວຽດນາມ, ໂດຍໄດ້ຮັບການຕ້ອນຮັບຂອງສະຫາຍເລຂາຟຽວ ເລຂາທິການໃຫຍ່ພັກຄອມມູນິດຫວຽດນາມ, ສະຫາຍ ນົງ ເດິກແມງ ເລຂາທິການໃຫຍ່ພັກຄອມມູນິດຫວຽດນາມ ໄດ້ຕ້ອນຮັບປະທານໃນໂອກາດເດີນທາງມາຢ້ຽມຢາມຢ່າງເປັນທາງການ. ສະຫາຍ ຫູຈິນທາວ ເລຂາທິການໃຫຍ່ພັກຄອມມູນິດຈີນ ໄດ້ຕ້ອນຮັບປະທານໃນໂອກາດເດີນທາງມາຢ້ຽມຢາມ ສປ ຈີນ ຢ່າງເປັນທາງການ ໃນວັນທີ 12 ມິຖຸນາ ປີ 2003. ໄດ້ພົບປະກັບສະຫາຍ ເວິນເຈຍປາວ ນາຍົກລັດຖະມົນຕີ ສປ ຈີນ. ໃນໄລຍະທີ່ປະທານຄຳໄຕ ສີພັນດອນ ຈະແມ່ນໃນຖານະທີ່ເປັນເລຂາທິການໃຫຍ່ຂອງພັກປະຊາຊົນປະຕິວັດລາວຂອງພວກເຮົາ, ຈະເປັນໃນຖານະນາຍົກລັດຖະມົນຕີ, ປະທານປະເທດ ແລະ ກໍແມ້ແຕ່ທັງໃນໄລຍະເພິ່ນດຳລົງຕຳແໜ່ງເປັນລັດຖະມົນຕີກະຊວງປ້ອງກັນປະເທດ. ທັງໝົດນີ້ ພວກເຮົາຈະເຫັນວ່າແນວຄິດ ແລະ ທັດສະນະຂອງເພິ່ນກ່ຽວກັບວຽກງານການຕ່າງປະເທດແມ່ນກວ້າງຂວາງລົງເລິກ. ເພິ່ນໄດ້ມີການຊີ້ນຳຢ່າງໃກ້ຊິດ, ມີການຕິດຕາມການຈັດຕັ້ງປະຕິບັດບັນດານະໂຍບາຍວິໄສທັດຕ່າງໆ ທີ່ພັກ ແລະ ລັດຂອງເຮົາໄດ້ວາງອອກ. ອັນນີ້ມັນສະແດງໃຫ້ເຫັນເຖິງຄວາມສະຫຼາດສ່ອງໃສຂອງເພິ່ນ. ເພິ່ນໜຶ່ງໃນບັນພະບຸລຸດຂອງປະເທດຊາດຂອງເຮົາທີ່ວາງພື້ນຖານ ບໍ່ສະເພາະແຕ່ໃນວຽກງານອື່ນ, ແຕ່ໂດຍສະເພາະສຳລັບຂົງເຂດການຕ່າງປະເທດຂອງພວກຂ້າພະເຈົ້າ, ພວກຂ້າພະເຈົ້າເຫັນວ່າອັນນີ້ແມ່ນໄດ້ສ້າງພື້ນຖານທີ່ໜັກແໜ້ນ, ເປັນບ່ອນອີງທີ່ຊັດເຈນ ແລະກະໝັ້ນຄົງໃຫ້ແກ່ພວກຂ້າພະເຈົ້າ ໃນຖານະທີ່ເປັນການນຳ ແລະກະເປັນນັກການທູດທີ່ຈະສືບຕໍ່ພາລະກິດ ຂອງພັກຂອງລັດໃນຕໍ່ໜ້ານີ້ ເຮັດໃຫ້ພວກເຮົາສາມາດເປັນບ່ອນອີງ ແລ້ວກໍມີທິດທາງທີ່ຈະແຈ້ງ ເພື່ອຈະສືບຕໍ່ຊີ້ນຳນຳພາ ແລ້ວກໍໂດຍສະເພາະໃນຂົງເຂດວຽກງານການຕ່າງປະເທດນີ້ ໃຫ້ມີອັນໃໝ່ ແລ້ວກໍນຳຜົນປະໂຫຍດຕົວຈິງມາສູ່ປະເທດຊາດຂອງພວກເຮົາ. ໃນການເຄື່ອນໄຫວໄລຍະພັກຜ່ອນອອກຮັບບຳນານ, ເຖິງວ່າເພິ່ນໄດ້ອອກຮັບບຳນານ, ແຕ່ຄວາມເປັນຫ່ວງເປັນໃຍຕໍ່ການຍົກລະດັບຊີວິດການເປັນຢູ່ທາງດ້ານເສດຖະກິດສັງຄົມຂອງປະຊາຊົນລາວ ຍັງຄົງສືບຕໍ່ຍຶດໝັ້ນຢູ່ສະເໝີ. ເຖິງວ່າປະທານຈະມີອາຍຸສູງ, ແຕ່ເພິ່ນໄດ້ຍາດເວລາໃຫ້ຄຳຊີ້ແນະຕໍ່ກົມການເມືອງລັດຖະບານ ແລະ ໄປຢ້ຽມຢາມບາງທ້ອງຖິ່ນ ໂດຍໄດ້ຮັບການຕ້ອນຮັບຈາກພໍ່ແມ່ປະຊາຊົນຢ່າງອົບອຸ່ນ. ປະທານຍັງໄດ້ອຸທິດຊັບທຶນສ່ວນຕົວ, ທັງປຸກລະດົມພາກທຸລະກິດ ຊ່ວຍປະຊາຊົນປຸກສ້າງໂຮງຮຽນ, ສະໂມສອນ ແລະ ສິ່ງສາທາລະນະປະໂຫຍດອື່ນໆ. ນອກຈາກນັ້ນ, ເພິ່ນຍັງທົດລອງປູກພືດຜັກ, ດອກໄມ້, ລ້ຽງນົກກະຈອກເທດ, ລ້ຽງງົວພັນ, ປາຄາເວຍ ແລະ ອື່ນໆ ເພື່ອເປັນຕົວແບບ ແລະ ໃຫ້ປະຊາຊົນນຳໄປຜັນຂະຫຍາຍ. ບັນດາໂຄງການຕ່າງໆທີ່ເພິ່ນເຮັດ ມັນບໍ່ແມ່ນເພື່ອຜົນປະໂຫຍດສ່ວນຕົວ ຫຼື ຄອບຄົວເພິ່ນເອງເທົ່ານັ້ນ, ແມ່ນເພິ່ນຢາກເຮັດທົດລອງທັງໝົດນີ້ ແມ່ນເພື່ອໃຫ້ເອົາອັນນີ້ມັນເປັນຜົນປະໂຫຍດລວມ ຮັບໃຊ້ຊາດ ຮັບໃຊ້ສັງຄົມ ເພື່ອນຳເອົາແນວທາງນະໂຍບາຍຂອງພວກເຮົານີ້ໄປເຮັດຕົວຈິງວ່າມັນໄດ້ຫຼືບໍ່ໄດ້, ມັນເກີດຫຼືບໍ່ເກີດ, ຍ້ອນຫຍັງ, ເຫດຜົນຍ້ອນຫຍັງ. ຫຼັງຈາກນັ້ນເພິ່ນຈຶ່ງມາຊ່ວຍ, ເພິ່ນຈຶ່ງຍາດເວລາໄປພົບປະໂອ້ລົມກັບບັນດາ ອັນນັ້ນ ກະຊວງ, ອົງການ ແລະ ທ້ອງຖິ່ນຈຳນວນໜຶ່ງຫັ້ນ ເພື່ອຊີ້ແຈງອະທິບາຍວ່າແນວທາງເຮົາວາງຖືກຕ້ອງແລ້ວ, ແຕ່ວ່າການຈັດຕັ້ງປະຕິບັດຕົວຈິງຜ່ານມາບໍ່ໄດ້ຍ້ອນຫຍັງ ແລະ ເພິ່ນກໍແນະນຳວ່າຕ້ອງເຮັດອັນນີ້, ຕ້ອງເຮັດອັນນັ້ນ, ເຮັດອັນນັ້ນ. ໂດຍສະເພາະໃນການປັບປຸງກໍ່ສ້າງພັກນີ້ໃຫ້ມີຄວາມໜັກແໜ້ນເຂັ້ມແຂງ. ຖ້າພັກບໍ່ໜັກແໜ້ນເຂັ້ມແຂງນີ້ ແມ່ນບົດບາດການນຳພາຂອງພັກນີ້ນັບມື້ນັບຈະຫຼຸດລົງ. ຖ້າພັກເຮົາມີຄວາມໜັກແໜ້ນເຂັ້ມແຂງ, ສະມາຊິກພັກໜັກແໜ້ນເຂັ້ມແຂງ ຈະເຮັດໃຫ້ອັນນັ້ນ ຄວາມໄວ້ເນື້ອເຊື່ອໃຈຕໍ່ປະຊາຊົນ, ຕໍ່ພັກ, ຕໍ່ລັດເຮົານີ້ນັບມື້ນັບສູງຂຶ້ນ. ໃນບາງຄັ້ງເພິ່ນໄດ້ໄປຢ້ຽມຢາມຕ່າງປະເທດ ແລະ ໄດ້ຮັບຕ້ອນຈາກເພື່ອນມິດເກົ່າຂອງເພິ່ນ. ປະທານພ້ອມດ້ວຍຄອບຄົວໄດ້ເດີນທາງຢ້ຽມຢາມ ສສ ຫວຽດນາມ ເພື່ອພັກຜ່ອນ ແລະ ພົບປະຢ້ຽມຢາມເພື່ອນເກົ່າ, ໂດຍໄດ້ຮັບການຕ້ອນຮັບຈາກທ່ານ ນົງ ດຶກແມັງ ປະທານປະເທດ ສສ ຫວຽດນາມ ໃນວັນທີ 5 ເມສາ ປີ 2012 ແລະ ໄດ້ພົບປະກັບທ່ານ ໂດ ເມື່ອຍ ອະດີດປະທານປະເທດ ສສ ຫວຽດນາມ. ຈາກນັ້ນ ປະທານພ້ອມດ້ວຍຄອບຄົວໄດ້ເດີນທາງຢ້ຽມຢາມ ສປ ຈີນ ໂດຍໄດ້ຮັບການຕ້ອນຮັບຢ່າງອົບອຸ່ນ. ປະທານໄດ້ສ້າງຄອບຄົວ ແລະ ມີລູກຊາຍລູກສາວຄື ທ່ານນາງ ວຽງທອງ ສີພັນດອນ, ທ່ານ ວຽງສະຫວັດ ສີພັນດອນ, ທ່ານ ສອນໄຊ ສີພັນດອນ, ທ່ານນາງ ວິໄລຄຳ ສີພັນດອນ ແລະ ທ່ານນາງ ແສງດາວັນ ສີພັນດອນ. ປະທານມີຄວາມສຸກທີ່ໄດ້ຢູ່ນຳຄອບຄົວ, ເຫັນລູກຫຼານໄດ້ສືບທອດພາລະກິດປະຕິວັດຂອງພັກ, ຂອງປະຊາຊົນລາວເຮົາ, ຈົນກາຍເປັນການນຳຂັ້ນສູງຂອງພັກລັດ. ຮອດຍາມວັນທິດທຸກເດືອນ ແລະ ແມ່ນໄດ້ເຕົ້າໂຮມຄວາມສາມັກຄີລະຫວ່າງລູກ ພໍ່ແມ່ ກິນເຂົ້າສາມັກຄີ. ມາກິນເຂົ້າແລ້ວກໍໄດ້ສັ່ງສອນລູກໝົດທຸກຄົນ ທັງລູກ ແລະ ທັງຫຼານ ທັງເຫຼນພ້ອມ ໃຫ້ໄປແນວທາງຂອງພັກຂອງລັດ, ບໍ່ໃຫ້ໄປນຳສັດຕູຢ່າງເດັດຂາດ. ພໍ່ແມ່ໄດ້ສັ່ງສອນແນວນັ້ນຕໍ່ລູກຕໍ່ເຕົ້າ. ປະທານ ຄຳໄຕ ສີພັນດອນ ແມ່ນລູກຜູ້ປະເສີດຂອງປະຊາຊົນລາວ, ເປັນໜຶ່ງໃນບັນດາຜູ້ນຳຂອງການປະຕິວັດທີ່ໂດດເດັ່ນຢູ່ປະເທດເຮົາ. ເພິ່ນໄດ້ປະກອບສ່ວນອັນສຳຄັນ ແລະ ໃຫຍ່ຫຼວງເຂົ້າໃນການຈັດຕັ້ງນຳພາພາລະກິດຂອງພັກ ແລະ ຂອງການປະຕິວັດລາວ. ບົດບາດອັນໂດດເດັ່ນຂອງປະທານ ແມ່ນຕິດພັນກັບການນຳພາຊີ້ນຳກຳລັງປະກອບອາວຸດ ແລະ ຕິດພັນກັບການກໍ່ສ້າງ ແລະ ຂະຫຍາຍຂະບວນການປະຕິວັດຂອງມະຫາຊົນ. ຖືປະຊາຊົນເປັນບໍ່ເກີດຂອງຂະບວນການ, ທັງເປັນກຳລັງແຮງທີ່ຊະນະເລີດ ແລະ ບໍ່ເຫືອດແຫ້ງຂອງການປະຕິວັດ. ປະທານເປັນຜູ້ນຳທີ່ປີຊາສາມາດ, ທັງເປັນນັກຍຸດທະສາດທີ່ມີວິໄສທັດທາງດ້ານການເມືອງ ແລະ ການທະຫານອັນກວ້າງໄກ. ເພິ່ນສາມາດຕີລາຄາ ແລະ ຄາດຄະເນການຜັນແປຂອງສະຖານະການ ທັງວາງທິດທາງແກ້ໄຂຢ່າງມີຜົນສັກສິດ. ເພິ່ນເປັນເພື່ອນຮ່ວມຮົບທີ່ໃກ້ຊິດ ແລະ ເຊື່ອໝັ້ນທີ່ສຸດຂອງປະທານໄກສອນ ພົມວິຫານ, ທັງຄຽງບ່າຄຽງໄຫຼ່ກັບບັນດາຜູ້ນຳອື່ນໆ. ປະທານແມ່ນໜຶ່ງໃນບັນດາຜູ້ນຳຂອງພັກເຮົາ ທີ່ກຳຄັນທຸງແຫ່ງຄວາມສາມັກຄີເປັນເອກະພາບຢູ່ພາຍໃນພັກ ແລະ ໃນຖັນແຖວປະຕິວັດ, ທັງເປັນສັນຍະລັກແຫ່ງຄວາມສາມັກຄີ ເປັນປຶກແຜ່ນຂອງທົ່ວປວງຊົນ. ເພິ່ນກາຍເປັນຄັນທຸງແຫ່ງຄວາມສາມັກຄີ ກໍຄືຄວາມເຊື່ອໝັ້ນໄວ້ວາງໃຈ ແລະ ເຄົາລົບນັບຖືຂອງມະຫາຊົນທົ່ວໄປ.